ເອົາ ສະບາຍດີ ມື້ນີ້ກະຈະມາແລກປ່ຽນຄຳຄິດຄຳເຫັນເນາະ ທີ່ວ່າໄດ້ໃຫ້ຄ່ານັ້ນ ຄັນຊິເວົ້າຄຳໝັ້ນສັນຍາກັບໄຟຟ້າລາວ EDL ຫັ້ນ ກໍໄດ້ເຮັດສຳມະນາຫັ້ນ ວັນທີ 3 ເດືອນໂອກັສຫັ້ນເນາະ ກ່ອນຊິມາ ກັບມາການາດານີ້. ດັ່ງນັ້ນ ຈຸດສຳຄັນທີ່ສຸດແມ່ນການສຶກສາໂຕນີ້ ກະແມ່ນດຽວນີ້ມັນມີຫຼາຍປະເທດນະ ບໍ່ແມ່ນແຕ່ປະເທດລາວເນາະ ຫຼາຍປະເທດ ໂດຍສະເພາະປະເທດທີ່ກຳລັງພັດທະນານີ້ ຈະພະຍາຍາມເອົາແສງຕາເວັນ ພະລັງງານແສງຕາເວັນເຂົ້າ ແລ້ວກະພະລັງງານເຂື່ອນນ້ອຍເຂົ້າ ໂດຍສະເພາະຈະມາເອົາຈຸດປະສົງໂຕນີ້ແມ່ນມາເວົ້າສຳມະນາທີ່ໃຫ້ມາແລ້ວຢູ່ລາວຫັ້ນ ວັນທີ 15 ເດືອນຈຸລາ ກັບວັນທີ 3 ເດືອນໂອກັສຫັ້ນເນາະ ຈະມາໃຫ້ສະຫຼຸບຄືນກ່ຽວກັບສິ່ງທີ່ຄວນພັດທະນາຂະຫຍາຍເນາະ ຄົ້ນຄວ້າຕື່ມ ກະຄືເວົ້າຫັ້ນແຫຼະ ໂຄງການ ຄັນຊິເວົ້າແທ້ ມັນກະໂຄງການແທ້ ການສຶກສານີ້ ອີງໃສ່ປະສົບການ ຄືທ່ານຈະເຫັນຫັ້ນ ຢູ່ການາດາ ທີ່ມັນເປັນ reference ສຳລັບການສຶກສານີ້ ເພື່ອເຮັດແນວໃດຈະໃຫ້ມັນ ອັນນີ້ມັນພາກຈຳໜ່າຍເນາະ ໂດຍສະເພາະແມ່ນ medium voltage ເຮົາຈະເອົາ study ຕົວໜຶ່ງມາ ແລ້ວເຮົາຈະມາເບິ່ງການພັດທະນາເນາະ ມັນຈະຄືກັນໝົດ ເວົ້າເລື່ອງ distribution system medium voltage ນີ້ ມັນກະມີ criteria ມັນຫັ້ນແຫຼະ ສ່ວນຫຼາຍຈະເວົ້າເຖິງ criteria ມັນສິ່ງສຳຄັນທີ່ສຸດແມ່ນເລື່ອງ design ເນາະ. ສຳລັບປະເທດທີ່ເຂົາເຈົ້າເຮັດມາ ເຂົາ ປະເທດຄືການາດາບໍ ຫຼືຫຼາຍປະເທດ ມັນ ວິທີເຮັດມັນຄືກັນໝົດນະ ເພາະວ່າໄຟຟ້າກະແມ່ນໄຟຟ້າ ຢູ່ໃສຄືກັນໝົດ. ຈຶ່ງຊັ້ນຈຶ່ງເອົາໂຕນີ້ນີ້ມາເປັນຕົວຢ່າງ ເພື່ອນຳໄປສຶກສາໃສ່ພາກຈຳໜ່າຍຂອງໄຟຟ້າລາວ ຄືທາງພາກເໜືອ, ພາກກາງ, ພາກໃຕ້ເນາະ ມີສາມພາກ ແຕ່ຈະເອົາພາກປະຕິບັດຂອງຫຼາຍປະເທດທີ່ໃຊ້ປັດຈຸບັນນີ້ ເອົາໄປປັບໃສ່ ເພື່ອແກ້ໄຂບັນຫາ ໂດຍສະເພາະແກ້ໄຂບັນຫາທີ່ວ່າສິ່ງທີ່ມັນ ທີ່ມີມາແລ້ວ ໃນອະນາຄົດ ກໍແປວ່າເຮົາຈະພັດທະນາໄປຕື່ມ ເພາະວ່າຫຼາຍປະເທດເຂົາກໍຈະເອົາພະລັງງານສີຂຽວເຂົ້າ ໂດຍສະເພາະປະເທດທີ່ກຳລັງພັດທະນານີ້ກໍແນ່ນອນເນາະ ຄືພະລັງງານແສງຕາເວັນເອົາເຂົ້າ ກໍຄືກໍລະນີຂອງ EDL ບ້ານເຮົານີ້ ຈຸດປະສົງກໍຄືທ່ານອາດຈະເຫັນຫັ້ນແຫຼະ ມັນເບິ່ງຄວາມສາມາດເນາະ ຂອງແຕ່ລະ feeder ບໍ່ວ່າ 22 kV ບໍ ຫຼືວ່າ 25 kV ບໍ ຂອງການາດານີ້ ເຮົາຈະເອົາພະລັງງານແສງຕາເວັນເຂົ້າໄດ້ເທົ່າໃດ ອີງຕາມສະພາບເນາະ ສະພາບລວມຂອງ network ຈົນເຖິງກ່ຽວກັບເລື່ອງ transient stability ເລື່ອງສະຖຽນລະພາບ ຈະເອົາເຂື່ອນນ້ອຍເຂົ້າໄດ້ເທົ່າໃດ ເຂື່ອນນ້ອຍເຂົ້າໃນ feeder ເຂົ້າໄດ້ຈັກເມກາວັດ ແລ້ວໃຫ້ມັນຜະລິດໄດ້ເນາະ ຄັນຊິເວົ້າຜະລິດໄດ້ ຄັນຊິເວົ້າເລື່ອງເຂື່ອນກໍແມ່ນອີງຕາມ Planck factor ຂອງມັນ ຄັນເວົ້າເລື່ອງພະລັງງານແສງຕາເວັນກໍອີງຕາມ Planck factor ຂອງມັນ ກໍຄືແສງຕາເວັນກໍມີແຕ່ຕອນຍາມມີຕາເວັນ ແລະເຖິງວ່າເຮົາຈະມີຕາເວັນ ແຕ່ວ່າຖ້າເຮົາບໍ່ສາມາດຜະລິດໄດ້ ກໍແນ່ນອນ ມັນກະເສຍຜົນປະໂຫຍດເນາະ. ຈຶ່ງຊັ້ນ ຍົກມາເບິ່ງສອງກໍລະນີໃນເສດຖະກິດ ເມື່ອເຮົາສ້າງໂຄງການ ກໍແນ່ນອນຜູ້ລົງທຶນ ແລ້ວກໍຜູ້ຊື້ກໍຢາກໄດ້ກຳໄລນຳກັນທັງສອງຝ່າຍເນາະ. ກໍມັນມີສອງວິທີ ໜຶ່ງ ໂຄງການອາດຈະເຊັນສັນຍາກັນກ່ຽວກັບກໍລະນີ take or pay ແລ້ວກໍທຽບໃສ່ take and pay ເນາະ. Take or pay ນີ້ແປວ່າຜູ້ລົງທຶນນີ້ມັນ ຄັນຊິເວົ້າແທ້ມັນຈະ ບໍ່ຂາດທຶນຕະຫຼອດ ເພາະວ່າມັນໄດ້ໄລ່ໄວ້ ເຖິງໄລ່ຜິດແດ່ກໍບໍ່ເປັນຫຍັງ ດິນຟ້າອາກາດປ່ຽນແປງກໍບໍ່ເປັນຫຍັງ ມັນຈະໄລ່ໄວ້ແຕ່ຕອນທຳອິດແລ້ວເນາະ ດິນຟ້າອາກາດອາດຈະປ່ຽນແປງ ສຳລັບອັນນ່າ take or pay ຜູ້ລົງທຶນນີ້ ມັນບໍ່ຂາດທຶນຈັກເທື່ອເນາະ ຜູ້ທີ່ຊື້ໄປໃຊ້ ອັນນັ້ນມັນເປັນບັນຫາ ຖ້າວ່າການຄິດໄລ່ມັນຜິດພາດເນາະ. ບັດນີ້ມາສົມທຽບໃສ່ກັບ take and pay ນີ້ take and pay ນີ້ແປວ່າຜູ້ລົງທຶນນີ້ຈະບໍ່ໄດ້ກຳໄລເນາະ ຖ້າວ່າດິນຟ້າອາກາດມັນປ່ຽນແປງ ຖ້າວ່າຕາຂ່າຍມັນບໍ່ສາມາດຕ້ອນຮັບໄດ້ເຕັມເມັດເຕັມໜ່ວຍຕາມທີ່ຄິດໄລ່ໄວ້ ກ່ຽວກັບເລື່ອງອັນນ່າ ພະລັງ factor ມັນຫັ້ນນະ ແລ້ວກໍແນ່ນອນອັນນ່າ ສອງຢ່າງນີ້ມັນກໍຈະກ່ຽວພັນກັບການລົງທຶນນັ້ນລະ ເລື່ອງ CAPEX ເລື່ອງ OPEX ແລະ IRR ແລ້ວກໍເລື່ອງກ່ຽວກັບເລື່ອງ payback ເນາະ. ເຈົ້າ ກໍລະນີໂດຍລວມທີ່ເຂົາເຈົ້າເຮັດຢູ່ການາດານະ ເຂົາສຶກສາກໍຄື ໂດຍສະເພາະນັກວິສະວະກອນໄຟຟ້າທີ່ປະສົບການວ່າຊັ້ນເຖາະ ອາດຈະທີ່ຕົວເອງບາງຄັ້ງບາງຄາວກໍໄດ້ຖອດຖອນບົດຮຽນ ເພາະໄດ້ໃຫ້ intensive course ເດ້ ແລ້ວກໍເຊມິນາເນາະ ໃຫ້ນັກວິສະວະກອນຢູ່ນີ້ແຫຼະ ກໍເປັນຄອສທີ່ວ່າເຂົາເຈົ້າພະຍາຍາມຝຶກວ່າເຮັດແນວໃດໃຫ້ມັນແກ້ໄຂບັນຫາ. ເອົາມາເບິ່ງອັນນ່າ ຂັ້ນຕໍ່ໄປແປວ່າຈະສະເໜີແມ່ນມັນ ອັນນີ້ມັນກໍ 70 ປາຍສະໄລ ກໍຫຼາຍເຕີບ ແລ້ວກໍຕົວເອງກໍໄດ້ ແຕ່ກີ້ມັນພາສາອັງກິດ ແລ້ວກໍໄດ້ມາແປເປັນພາສາລາວຕາມຄວາມສາມາດເດີ ແຕ່ບາງເທື່ອມັນອາດຈະບໍ່ຖືກໄດ້ ກໍຄືເວົ້າຫັ້ນແຫຼະ ແມ່ນການສຶກສາ ການເຊື່ອມຕໍ່ IPP ໄຟຟ້າ ຍົກຕົວຢ່າງໄຟຟ້ານ້ຳຕົກ 5 ເມກາວັດ ແລະ ໂຮງງານໄຟຟ້າແສງຕາເວັນ 5 ເມກາວັດ ເຂົ້າໃນ feeder 22 kV ແມ່ນ medium voltage ໃນການສຶກສານີ້ກໍແມ່ນສ່ວນຕົວນີ້ແຫຼະ ເປັນຜູ້ເຮັດ ແລ້ວກໍພະຍາຍາມຖອດຖອນບົດຮຽນ ອາດຈະເປັນ intensive course ໃຫ້ນັກວິສະວະກອນໄຟຟ້າທີ່ອອກເຮັດວຽກຢູ່ນີ້ ແລ້ວກໍຈຳເປັນກັບຫຼາຍປະເທດ ກໍຖອດຖອນໃຫ້ໄດ້ເນາະ. ເງື່ອນໄຂໃນໂຄງການດັ່ງກ່າວນີ້ ເພື່ອເຮົາມີ substation ຊື່ SS1 115 kV ຫາ 22 kV power ມັນຈະເອົາຕົວຢ່າງຕົວໃດກໍໄດ້ເນາະ. ກໍລະນີນີ້ຈະເອົາສອງ transformer parallel 16 MVA 16 MVA ເນາະ. ແລະ feeder ໂດຍສະເພາະປະເທດກຳລັງພັດທະນາ ໃຜກໍຮູ້ຈັກບາງ feeder ປະເທດກຳລັງພັດທະນານີ້ອາດຈະຮອດ 200 ຫຼັກ ໃນ worst case scenario ເນາະ ບາງເທື່ອກໍ 100 ຫຼັກ ແຕ່ຕາມ standard ຂອງມັນແທ້ ມັນສ່ວນຫຼາຍມັນຈະ 40 ຫຼັກລົງມາ 30 ຫຼັກລົງມາເນາະ. ແຕ່ເຮົາກໍເລືອກບໍ່ໄດ້ ເພາະບາງປະເທດມັນຄື ຍົກຕົວຢ່າງຄືກໍລະນີຂອງລາວເຮົານີ້ ອາດຈະໄປເຖິງ 200 ຫຼັກພຸ້ນ. ບາງປະເທດອາຟຣິກາກໍຄືກັນເນາະ ບໍ່ແມ່ນມີແຕ່ລາວເນາະ. ເຮັດແນວໃດຈະໃຫ້ມັນຜົນປະໂຫຍດໄດ້ນະ? ເພື່ອກາຍໄປໂຕນີ້ນີ້ກໍແນ່ນອນ ນັ້ນຕ້ອງມາສະເໜີກ່ຽວກັບເລື່ອງທິດສະດີ, ເລື່ອງພາກປະຕິບັດ, ເລື່ອງການຄົ້ນຄວ້າ ທີ່ມັນກາຍມາໄດ້ 20 ປາຍປີແລ້ວແຫຼະ ເພາະວ່າຜູ້ໃດກໍຍ້ອນເອົາໂຊລາເຂົ້າ, ເອົາ charging ລົດເຂົ້າ ສຳລັບຕູ້ຊາກລົດເຂົ້າ ແລ້ວເອົາ wind ເຂົ້າ ກໍລະນີຂອງການາດາ wind ເຂົ້າ ແລະ ໂຊລາເຂົ້າ ແລະ ຈຶ່ງຊັ້ນວ່າ ຈຶ່ງຢາກສະເໜີໃຫ້ລົງເລິກກ່ຽວກັບເລື່ອງຄົ້ນຄວ້າ ເພາະວ່າດຽວນີ້ເຂົາຄົ້ນຄວ້າບໍ່ເຊົານະ ໃນກໍລະນີນີ້. ຊັ້ນເຮົາໄປເບິ່ງນຳກັນເນາະ ໄປເບິ່ງນຳກັນ. ກໍໂຕນີ້ກໍເຄີຍສະເໜີຢູ່ ອັນ ໃຫ້ EDL ແລ້ວກໍສະເໜີນັກວິສະວະກອນຢູ່ນີ້ຢູ່ແລ້ວ. ເຂົາຮ້ອງວ່າ grid integration ເນາະ ອາດຈະແມ່ນເລື່ອງ photovoltaic, wind ຫຼື EV charging ເນາະ. ອັນນັ້ນເຮົາຈະມາເວົ້າແຕ່ເລື່ອງສອງກໍລະນີນີ້ ແລະ ສຳລັບໂຕນີ້ນີ້ ແຕ່ເລື່ອງ criteria ມັນກໍຄືກັນໝົດ ເລື່ອງໄຟຟ້າເນາະ. ເມື່ອເຮົາໂຕນີ້ເຂົ້າໃນ network ນະ ໂດຍສະເພາະມັນ network ອັນທີ່ມີຢູ່ແລ້ວນະ feeder ທີ່ມີຢູ່ແລ້ວນະ ກໍແນ່ນອນມັນຈະລົບກວນ ມັນບໍ່ຄືເອົາເຂົ້າຟີເດີໃໝ່ ອັນນັ້ນມັນລົບກວນ ມັນບໍ່ມີຫຼາຍເນາະ. ເອົາເຂົ້າຟີເດີໃໝ່ ຍົກຕົວຢ່າງມີອັນນ່າ ໂຊລາຟາມ 5 ເມກາວັດ ຫຼືວ່າ 7 ເມກາວັດ ແລ້ວເອົາເຂົ້າຟີເດີເຕັມເລີຍຫັ້ນ ມັນບໍ່ລົບກວນຫຼາຍ. ຖ້າວ່າເຮົາໄປເຂົ້າຟີເດີ existing ທີ່ວ່າມັນມີຢູ່ແລ້ວຫັ້ນ ມັນກໍຈະລົບກວນ ເຮົາກໍບາງເທື່ອອາດຈະຜະລິດບໍ່ໄດ້. ມັນກໍຫຼາຍເທື່ອເຮົາກໍເຄີຍພົບບັນຫານີ້ ເຂົາຮ້ອງວ່າ grid integration of decentralized energy resource ເນາະ DER ເຂົາຮ້ອງ ມັນຈະປ່ຽນແປງຕົວນີ້ນະ ເຫັນບໍ່? ຢູ່ນີ້ເຂົານັ້ນ 20 ປີມາແລ້ວ ຕົວເອງກໍໄດ້ເຂົ້າຮ່ວມເຊມິນານຳເຂົາ ແລ້ວເຮັດສະຫຼຸບ ເຂົາຮ້ອງວ່າ Champ de la technologie de l'énergie de Canmec ເນາະ ຢູ່ Varennes ຢູ່ເກເບັກ ພາສາອັງກິດກໍ Canmec Energy Technology Center Varennes ເນາະ ກໍໄດ້ຮຽນນຳເຂົາຫັ້ນແຫຼະ ພາກປະຕິບັດ. ເຮົາຈະມາເບິ່ງວ່າສຳລັບປະເທດລາວເຮົາ ພາກປະຕິບັດຕົວນີ້ມັນຖືກບໍ່ ແລ້ວກໍເອົາເຂົ້າໃນການພັດທະນາ. ເມື່ອເຮົາມາເບິ່ງຕົວນີ້ ເຮົາກໍຮູ້ຈັກເນາະ ແມ່ນເວົ້າເລື່ອງ grid integration DER S&T program ອັນນີ້ມັນເປັນໂປຣແກຣມເລື່ອງການຄົ້ນຄວ້າຂອງເຂົາເຈົ້າ ຈະເອົາມາໃຊ້ໃນປະເທດລາວ ກໍມັນກໍບໍ່ມີຫຍັງ ເພາະວ່າມັນເປັນການຄົ້ນຄວ້າ ແລ້ວເຂົາເຈົ້າເຮັດໄດ້ສຳເລັດມາແລ້ວ ໄດ້ 20 ປາຍປີມາແລ້ວລະໄປ. ເພາະວ່າແຕ່ກີ້ມັນກໍບໍ່ໄດ້ມີວິນຫຼາຍ ແລ້ວກໍບໍ່ມີເລື່ອງໂຊລາຫຼາຍ ແລ້ວກໍບໍ່ມີເຂື່ອນນ້ອຍເຂົ້າຫຼາຍ ແລະ ໂດຍສະເພາະປະເທດທີ່ກຳລັງພັດທະນາ ເຂື່ອນນ້ອຍກໍເອົາເຂົ້າໃນຟີເດີ 22 kV ຄືຍົກຕົວຢ່າງ 5 ເມກາວັດ 7 ເມກາວັດ ເວົ້າໄປຊີ້ ເອົາເຂົ້າ. ຕົວເອງກໍເຄີຍໄດ້ເຮັດວຽກຢູ່ຫັ້ນ ແລ້ວມັນ ຜົນກະທົບມັນກໍມີຫັ້ນແຫຼະ ໃສ່ໃນຟີເດີເນາະ. ຈັ່ງເຮົາຈະມາເບິ່ງນຳກັນ. ການຄົ້ນຄວ້າ ທ່ານກໍຈະເຫັນມັນສ່ວນຫຼາຍຈະເວົ້າເຖິງຈຸດປະສົງກ່ຽວກັບເລື່ອງເຕັກໂນໂລຊີ ເລື່ອງ innovation ເນາະ initiative ກໍ DER program ແລ້ວກໍ management structure ກ່ຽວກັບເຮັດແນວໃດເພື່ອໃຫ້ເອົາອັນນ່າ ເຂົາຮ້ອງ DER ນີ້ເຂົ້າໃນເນັດເວີກ ໃຫ້ມັນໄດ້ຜົນປະໂຫຍດດີ ດີທີ່ສຸດຫັ້ນແຫຼະໄປ ບໍ່ໃຫ້ມັນເສຍເນາະ ແລ້ວບໍ່ໃຫ້ມັນເສຍທັງສອງຝ່າຍ ທີ່ມັນສະແຕນດາດທີ່ມັນໃຫ້ທ່ານອ່ານເບິ່ງ. ມັນກໍມີຄອມມິຕີຂອງມັນເດ້ ເພາະວ່າແຕ່ທຸກສິ່ງທຸກຢ່າງມັນກໍມີຄອມມິຕີເນາະ. ແລ້ວເຮົາໄປເບິ່ງວ່າເຂົາຈະເຮັດຈັ່ງໃດ ເລື່ອງ mitigation ເນາະ ເລື່ອງ ຢູ່ໃນນີ້ມັນກໍມີຄອມມິຕີເລື່ອງ international committee ມັນກໍມີເລື່ອງເຕັກໂນໂລຊີ ຫຼາຍປະເທດໄດ້ຈະເຮັດນຳກັນນີ້ເດ້ ບໍ່ແມ່ນປະເທດດຽວເດ້ນີ້ນະ. Study ຕົວນີ້ມັນຫຼາຍປະເທດເຂົາຈະແລກປ່ຽນກັນ ແລ້ວຜູ້ໃດມີປະສົບການກໍເອົາມາເນາະ ກໍເວົ້າເຖິງເລື່ອງ inertia ບໍ ເລື່ອງຫຍັງ ກ່ຽວກັບການພັດທະນາຕົວນີ້ ຈະມີແຕ່ເລື່ອງເຕັກນິກ ຕ້ອງເອົາເຕັກນິກຕົວນີ້ມາໃຊ້ ອັນ ຖ້າເຮົາຈະເອົາເລື່ອງໂຊລາເຂົ້າຫຼາຍບໍ ໂຊລາຫຼັງຄາເຮືອນ ຫຼືວ່າໂຊລາເຂົ້າຂະໜາດນ້ອຍ ເຂົ້າໃນຕາຂ່າຍເນາະ ຕາຂ່າຍແຮງກາງ ແລ້ວກໍຕາຂ່າຍແຮງສູງ ແບບຊີ້. ອັນນີ້ມັນຄວາມຈຳເປັນ ແລ້ວເຂົາກໍຄົ້ນຄວ້າກັນໃນທຸກລະດັບ ຢູ່ໃນການາດາ ແລ້ວກໍຫຼາຍປະເທດ ທ່ານຈະໄປເຫັນ ໄປເຫັນກັນເລື່ອງ ຄັນຊິເວົ້າຕົວນີ້ເຮົາຕ້ອງເຂົ້າໃຈ ວ່າຊັ້ນເຖາະໄປ comprehensive program strategy ກໍຕ້ອງໃຫ້ມີ strategy ເພື່ອຈະເອົາອັນນ່າ DER ນີ້ເຂົ້າເນາະ DER ເພື່ອເອົາເຂົ້າໃນເນັດເວີກ ມັນຈະມີໜ້າທີ່ load flow ມັນຈະໄປທາງດຽວ ດຽວນີ້ມັນຈະໄປສອງທາງເນາະ ໄປກັບໄດ້ເນາະ. ແລ້ວກໍຮູ້ຈັກວ່າ target ອັນນີ້ target ມັນແຕ່ 2005 ພຸ້ນເດີນີ້ເດີ ດຽວນີ້ມັນຮອດ 2025 ດຽວມັນເຂົ້າແລ້ວແລ້ວ ເຂົາ ມັນມີຫຼາຍແນວ ເຂົາກາຍໄປແລ້ວ ແຕ່ເອົາຕົວເກົ່າມາເວົ້າໃຫ້ທ່ານ ອັນນ່າ ຮັບຮູ້ຕື່ມວ່າການຄົ້ນຄວ້າເຂົາແນວໃດເນາະ. ເຂົາເຮັດມາດົນແລ້ວ ໄດ້ 20 ປາຍປີແລ້ວ ທີ່ຊັ້ນຈະວ່າເອົາມາໃຊ້ປະເທດລາວ ແລ້ວກໍໃຊ້ປະເທດອາຟຣິກາ ທີ່ໄດ້ສະເໜີໃຫ້ບັນດາໝູ່ກອງທີ່ເຂົາເຈົ້າຢູ່ມາແຕ່ປະເທດອາຟຣິກາເນາະ ໂດຍສະເພາະ. ທີ່ມີຄວາມຕ້ອງການຄືໆກັນ. ອັນໃນນີ້ມັນກໍແນ່ນອນ ຜູ້ເຂົ້າຮ່ວມທ່ານກໍຈະເຫັນນີ້ ມັນມີແຕ່ຂັ້ນລະດັບຄົ້ນຄວ້າ ຄືຍົກຕົວຢ່າງ Natural Resource ຂອງການາດາເນາະ Environment ການາດາ Public Agriculture ຈະລວບລວມໄປໝົດທຸກຂະແໜງການເນາະ. ແລ້ວກໍເວົ້າເຖິງເລື່ອງອັນນະ Standard Council of Canada ເນາະ. ໃນຫັ້ນທ່ານກໍຈະເຫັນມະຫາວິທະຍາໄລທີ່ດັງ ທີ່ມີນັກຄົ້ນຄວ້າ ກໍຄົ້ນຄວ້າໄປນຳ ເຮັດໄປນຳວ່າມັນຖືກຫຼືບໍ່ ກໍຄືຍົກຕົວຢ່າງ McGill University, Alberta, New Brunswick, Toronto, British Columbia, Waterloo, Toronto ເນາະ ແລ້ວກໍສູນຄົ້ນຄວ້າເລື່ອງອັນນີ້ ຮ່ວມກັບເກເບັກນຳ ຮ່ວມກັບຫຼາຍມະຫາວິທະຍາໄລຂອງເກເບັກ ແລະ ອຸດສາຫະກຳທີ່ເຂົ້າຮ່ວມມາກໍມີແຕ່ utility BC Hydro ຂອງ British Columbia, Manitoba Hydro ຂອງ Manitoba ເນາະ ມີແຕ່ສູນຄົ້ນຄວ້າ New Brunswick Hydro ອັນນີ້ຂອງ NS Power ບໍລິສັດເອກະຊົນ Emax, Fortis Hydro ເນາະ Waterloo ອັນນະ North Hydro, Hydro Québec ແລ້ວກໍ Enbridge ເນາະ ແລ້ວມັນມີສູນຄົ້ນຄວ້າ ແລ້ວຢູ່ໃນຫັ້ນມັນກໍມີຄື Genetrix, IREX ຂອງ Hydro Québec ແລ້ວກໍອື່ນໆເນາະ. ບັດນີ້ເວົ້າເຖິງນີ້ ມັນກໍຕ້ອງມີ manufacturer ເຂົ້າຮ່ວມ ແລ້ວກໍ standard ຂອງ international ຄືທ່ານຈະເຫັນຫັ້ນ ຍົກຕົວຢ່າງແມ່ນ NREL, Sandia ເນາະ, CIGRE, IEA ບັດນີ້ standard ຢູ່ຂອງການາດາກໍ CSA, ULC, IEC Europe, IEEE. ອັນນີ້ແມ່ນການໃຊ້ ມັນ ສິ່ງທີ່ທຸກຄົນຄວນເຮັດນຳກັນ ເພາະຜົນປະໂຫຍດມັນລວມເດ້ ເພາະການແລກປ່ຽນບໍ່ແມ່ນແຕ່ຂັ້ນປະເທດເນາະ ມັນລະຫວ່າງປະເທດ ຫຼາຍປະເທດທີ່ຮ່ວມກັນ. Target ຄືເວົ້າໃຫ້ທ່ານມື້ນັ້ນນັ້ນແຫຼະ ແມ່ນສັ້ນ ຕອນນັ້ນແມ່ນເຂົາເລີ່ມ 2005 ນີ້ລະ ຕາມຄັນຈື່ບໍ່ໄດ້ເນາະ ຈື່ບໍ່ຜິດ. ມັນມີ target ເທື່ອທຳອິດຮອດ 2008 ແລະ target ຕົວທີສອງ ເພື່ອເອົານີ້ນີ້ແຫຼະ ເພື່ອຂະຫຍາຍພັດທະນາເຕັກໂນໂລຊີນີ້ແຫຼະ 2015 ແລະ target ຕົວສຸດທ້າຍນີ້ກໍເປັນ 2025 ພວກທ່ານຈະເຫັນເນາະ. ສິ່ງທີ່ໄດ້ກໍເພື່ອທຸກ utility ໃຫ້ມີຄວາມຮູ້ດ້ານນີ້ ແລ້ວກໍເລື່ອງ strategy ທີ່ຈະເອົາ network ນີ້ຮ່ວມກັນ ໃຫ້ເອົາເຂົ້າ 35,000 ເມກາວັດ ຄື wind ຄື solar ຄືນະ solar ເຂົ້າຫຼັງຄາເຮືອນ solar ເຂົ້າ feeder ນ້ອຍ feeder ໃຫຍ່ ຫຍັງ ອັນນີ້ມັນຈຸດລວມຕອນທຳອິດເບິ່ງລວມແລ້ວແມ່ນປະມານ 35,000 ເມກາວັດ ກໍຫຼາຍສົມມາສົມຄວນເນາະ ມັນຫຼາຍປະເທດທີ່ເອົາເຂົ້າຮ່ວມກັນ. ແລະໃນການສຶກສາເຮົາກໍຮູ້ຈັກເນາະ ມັນສິ່ງທີ່ປັດຈຸບັນໃຜກໍຮູ້ເລື່ອງ historical ຂອງ network ຄັນຊິເວົ້າ network ຮອດປັດຈຸບັນກໍຄືຫຼາຍປະເທດທີ່ກຳລັງພັດທະນາ network ມັນຍັງຈະຢູ່ໃນຂັ້ນທຳອິດຄື passive network ເນາະ. Passive network ກໍ primary linear load load ແມ່ນຕົວເກົ່າ ແຕ່ມີບ່ອນຜະລິດແລ້ວໄປໃຊ້ບ່ອນ load ເນາະ. ບັດນີ້ control control ກໍແປວ່າຫຼາຍປະເທດກໍຍັງແມ່ນ manual ຢູ່ເນາະ ມັນບໍ່ມີ centralize. ບັດນີ້ simplify distribution simplify ມັນກໍມີເລື່ອງ radial ແມ່ນ feeder ແມ່ນໂດຍກົງເລີຍ ເຫັນບໍ່? ບັດນີ້ຫຼັງຈາກ history ຕົວນີ້ມາແລ້ວຮອດປັດຈຸບັນ ປັດຈຸບັນຄັນເວົ້າຕົວນີ້ນີ້ present ນີ້ມັນ ກໍຄືເວົ້າໃຫ້ມັນ 20 ປີຫຼັງແລ້ວສຳລັບການາດາ ແຕ່ເຮົາຈະມາເວົ້າໃນປະເທດລາວ ຖືວ່າປັດຈຸບັນເປັນການເລີ່ມຕົ້ນເນາະ. ເຮົາກໍຄ່ອຍເອົາເຂົ້າ ກໍຄື DG ນີ້ distributed generation ອາດຈະແມ່ນ wind ອາດຈະແມ່ນ solar ອາດຈະແມ່ນເຂື່ອນນ້ອຍ ເຫັນບໍ່? ແລ້ວຢູ່ໃນນີ້ເຮົາກໍຈະເຫັນວ່າມັນມີ ຄືເວົ້າຫັ້ນ power electronic ກໍເປັນ specialty ໜຶ່ງອີກສຳລັບນັກວິສະວະກອນ ນັກຊ່ຽວຊານຫັ້ນນະ ມັນຈະມີ power system power electronic ມັນໄປ ກໍຄືເຮົາມີ EV charging ຫຍັງບັດນີ້. ແລ້ວກໍເລື່ອງ control ນີ້ ເຫັນບໍ່ ມັນມີຂອບເຂດຂອງມັນ ກ່ຽວກັບເລື່ອງ primary manual ແລ້ວກໍຮອດປັດຈຸບັນ limited automation restricted to substation ບໍ tool ນີ້ ປັດຈຸບັນແມ່ນ 20 ປີຫຼັງເດີ ວ່ານັ້ນເດີ ແມ່ນເມືອງລາວກໍ 20 30 ປີຫຼັງ ກໍ load flow short circuit ແລ້ວກໍ customer database ເນາະ. ບັດນີ້ໃນອະນາຄົດເອົາໂຕ DG ນີ້ເຂົ້າ control ນີ້ກໍແນ່ນອນຕ້ອງໃຫ້ເປັນ automatic ໃຫ້ມີ remote ໃຫ້ມີ centralize ຕ່າງໆ. ອັນນີ້ແມ່ນການສຶກສາທີ່ 20 ປີຫຼັງແລ້ວ. ບັດນີ້ເຮົາມາໃຊ້ປະເທດໃດກໍໄດ້ເນາະ. ບັດນີ້ສິ່ງທີ່ຂະຫຍາຍຕົວ trend ນີ້ກໍເພື່ອສຳລັບມື້ນີ້ໃນມັນເຮົາເຮັດຫຍັງແດ່ ກໍໃນ 20 ປີໜ້າ ແຕ່ວ່າ 20 ປີໜ້າມັນຮອດມື້ນີ້ແລ້ວ ສຳລັບການາດາແມ່ນ 2005 2025 ມັນ 20 ປີແລ້ວ ມັນຮອດແລ້ວ ເຂົາພັດທະນາເຕັກໂນໂລຊີມາແລ້ວ. ນີ້ຊັ້ນທີ່ວ່າເຕັກໂນໂລຊີທີ່ເຂົາພັດທະນາມາ ກໍຄືການສຶກສາຫຍັງ ເອົາໄປໃຊ້ກັບປະເທດໃດກໍໄດ້ເນາະ. ກັບເຕັກໂນໂລຊີກໍແປ ກໍຄືວ່າເຮົາກໍຕ້ອງປັບໂຕນະ ສິ່ງທີ່ມັນເຮັດສະໄໝເກົ່າແລ້ວ ກໍຕ້ອງປັບໂຕເພື່ອໃຫ້ສາມາດເອົາອັນນ່າ ເອົາອັນນ່າ ໂຊລາເຂົ້າໄດ້ ເອົາວິນເຂົ້າໄດ້ຂະໜາດນ້ອຍເນາະ ແລ້ວກໍມິນິໄຮໂດຣເຂົ້າໄດ້. ໂອເຄ ມັນມີຫ້າ strategy ຕອນປີ 2005 ພຸ້ນ. ໜຶ່ງກໍເລື່ອງ impact ຂອງເອົາ DG ນີ້ເຂົ້າເນາະ ແລະ ເລື່ອງ communication ນີ້ ກໍແນ່ນອນຕ້ອງໃຫ້ມີ communication ລະຫວ່າງສະຖານີຜະລິດເລື່ອງໂຊລາເນາະ. ແລ້ວກໍຈະມາ ບັດນີ້ໂຕທີສີ່ແມ່ນເລື່ອງຕ້ອງໃຫ້ທຸກຄົນຮູ້ຈັກກັນ harmonization ເນາະ ຂອງ DER ນີ້ grid integration ຕ້ອງໃຫ້ມີ grid integration ຕ້ອງໃຫ້ເອົາໂຊລາເຂົ້າເພີ່ມ ເອົາວິນເຂົ້າເພີ່ມ ເອົາມິນິນັ້ນເຂົ້າເພີ່ມ. ໂຕນີ້ກໍໄດ້ພະຍາຍາມຖອດຖອນໃຫ້ EDL ເນາະ ເພາະວ່າເຮົາຍັງບໍ່ທັນມີເດ້ ເຮົາຍັງບໍ່ຮູ້ວ່າເຮົາຈະເຮັດຫຍັງ. ບັດນີ້ເລື່ອງ standard ແລ້ວກໍເລື່ອງ certification ເຮົາຊິເອົາຫຍັງເຂົ້າ ມັນກໍຕ້ອງເຮັດ study ແລະ ເຮັດ standard. ອັນນີ້ເປັນພາສາລາວ ທ່ານໄປອ່ານຕື່ມ. ບັດນີ້ໂປຣແກຣມໃນສະໄໝ 2005 ພຸ້ນ ເຂົາຈະເວົ້າເຖິງເລື່ອງ impact ນີ້ ກ່ຽວກັບ large scale integration. Large scale integration ກໍເປັນຫຍັງ? ເຂົາຢາກໃຫ້ພະລັງງານທົດແທນນີ້ນະ ຄືໂດຍສະເພາະໂຊລານີ້ນະ ທີ່ມັນບໍ່ມີ base load ມັນບໍ່ມີ inertie ນີ້ນະ ເຫັນບໍ່? ແລ້ວກໍ intermittent ນີ້ນະ ຕ້ອງໃຫ້ມີອັນວິທີຄິດໄລ່ ຈຶ່ງຊັ້ນຈະວ່າມີການຄົ້ນຄວ້າຫຍັງ ທີ່ຜ່ານມາກໍຄົ້ນຄວ້າມາແລ້ວ ແຕ່ປະເທດໃດບໍ່ທັນໄດ້ຄົ້ນຄວ້າ ກໍຄືເວົ້າ power quality ຢູ່ໃນສຳມະນາຢູ່ປະເທດລາວ ກໍໄດ້ເວົ້າເລື່ອງ protection ເພາະ protection ຈະປ່ຽນແປງໝົດ ເພາະວ່າການໄຫຼຂອງ flow ຫັ້ນນະ ມັນສອງໄປມາໄປມາຢູ່ ມັນບໍ່ໄດ້ static ມັນ dynamic ມັນບໍ່ໄປເສັ້ນທາງດຽວເນາະ ແຕ່ບ່ອນຜະລິດໄປຮອດ ແຕ່ນີ້ມັນໄປກັບ ຍ້ອນວ່າເຮົາມີການຜະລິດຢູ່ຕາມ feeder ວ່າໂຕໃຫຍ່ high voltage ຫຼືວ່າໂຕ medium voltage ຈຶ່ງຊັ້ນແຕ່ວ່າມັນ ອັນ ກໍແມ່ນສິ່ງທີ່ຈຳເປັນທີ່ເຂົາເຈົ້າເຄີຍຄົ້ນຄວ້າມາ 20 ປີຫຼັງ. ຈຶ່ງຊັ້ນແຕ່ວ່າມາເວົ້າຄືນໃນການຈະໝູນໃຊ້ໂຕນີ້ເຂົ້າໃນປະເທດທີ່ກຳລັງພັດທະນາ ທີ່ນີ້ຕ່າງໆ. ກໍຈັ່ງຊັ້ນຈະວ່າ ໜຶ່ງກໍເລື່ອງ ທ່ານກໍຈະເຫັນເລື່ອງ protection ເລື່ອງ reliability ເລື່ອງ aggregation ເລື່ອງ feed validation ເລື່ອງ stability control. ອັນນີ້ເປັນພະຍາຍາມແປພາສາລາວ. ບັດນີ້ case study case study ມັນກໍມີສາມຂໍ້ໃຫຍ່. ໜຶ່ງກໍຕົວເລື່ອງ protection ນີ້ເນາະ ປັດຈຸບັນນີ້ protection ເຮົາເບິ່ງໄປແຕ່ທາງໜ້າ protection ກັບຫຼັງເຮົາບໍ່ໄດ້ເບິ່ງຫຍັງ. ສອງ ເລື່ອງ voltage regulation ເຮົາກໍຮູ້ຈັກມັນ ເມື່ອໄຟເຂົ້າມັນກໍຈະມີອັນ over voltage ຢູ່ໃນນັ້ນຫັ້ນ. ເມື່ອໄຟລົງ ຍົກຕົວຢ່າງ ໂຫຼດມັນຫຼາຍ ມັນຈະມີ under voltage ກໍມັນປ່ຽນແປງຫຼາຍ. ເມື່ອປ່ຽນແປງຫຼາຍ ມັນກໍສາມາດລົບກວນອຸປະກອນ ເຮັດໃຫ້ອຸປະກອນເພໄດ້ເນາະ. ຍົກຕົວຢ່າງ ອຸປະກອນສ້າງມາສົມລົບ 5% ໃນການໃຊ້ຢູ່ນີ້ແມ່ນ 5% ເນາະ 10% ມັນຢາກຫຼາຍໂພດ. ຄືຍົກຕົວຢ່າງ ເຮົາໃສ່ 400 ໂວນ ຕົກ 10% ກໍຊິ 360 ໂວນ. ໂອ້ຍ ເຄື່ອງມັນກໍໄດ້ດຶງເອົາພະລັງງານ current ມາຫຼາຍ ມັນກໍເຮັດໃຫ້ມີ heating ແລ້ວກໍມີ loss ສູງ ອັນນີ້ເນາະ. ເມື່ອ voltage ເມື່ອໂຫຼດມັນຕ່ຳ voltage ມັນກໍຂຶ້ນ ເພາະວ່າເຮົາຜະລິດຫຼາຍກວ່າ ເຮົາບໍ່ໄດ້ control ກໍມັນກໍກາຍຂອບເຂດມັນອີກ ຂອບເຂດທີ່ນັ້ນອີກ 5% ອີກ. ຈຶ່ງຊັ້ນໄດ້ວ່າ ໂຕນີ້ນີ້ກໍສຳຄັນທີ່ສຸດ. ບາດນີ້ມາເບິ່ງກ່ຽວກັບເລື່ອງ power quality ຄືທ່ານອາດຈະເຫັນນີ້ກໍໄດ້ເວົ້າຢູ່ EDL ຫຼາຍເທື່ອ ກໍໂຕນີ້ນີ້ຄວນໄດ້ເອົາໃຊ້ໃນຕາຂ່າຍຈຳພວກຈຳໜ່າຍເນາະ medium voltage low voltage ເພື່ອແກ້ໄຂ harmonic. ດຽວນີ້ເຮົາບໍ່ທັນມີນັກຊ່ຽວຊານ ອາດຈະບໍ່ພຽງພໍ ຕ້ອງລົງເລິກຕື່ມເນາະ ເລື່ອງ voltage unbalance ເລື່ອງ voltage sag ເລື່ອງ swell ຫຍັງນີ້ ກໍມີເດ້ບັນຫາຢູ່ບ້ານເຮົາເນາະ. ທ່ານກໍຈະເຫັນ ເຮົາເຮັດແນວໃດຈະບໍ່ໃຫ້ມັນມີ ກໍແປວ່າ design ມັນຖືກຫັ້ນແຫຼະ ແປວ່າບໍ່ໃຫ້ມັນມີການສູນເສຍ ເພາະສິ່ງນີ້ມັນເຮັດສູນເສຍໄປໂຕລະ 1% 2% 3% ໄປ ໄປຊີ້. ອັນນີ້ມັນສະພາກປະຕິບັດເດ້ ບໍ່ແມ່ນທິດສະດີ ເພາະທິດສະດີມັນຈະບໍ່ເຫັນນະ ເລື່ອງ software ມັນບໍ່ເຫັນເນາະ ຈະຈຳເປັນຕ້ອງກວດເບິ່ງໃຫ້ຄັກໆ. ບາດນີ້ software ມັນ software ຄື SIMDIS ບໍ ຫຼືອັນ Eaton ເລື່ອງຫຍັງຕ່າງໆບໍ ມັນມີຫຼາຍ software ແຕ່ຫຼາຍ software ມັນໄລ່ແຕ່ static ມັນບໍ່ໄດ້ມີເບິ່ງວ່າມັນມີ dynamic ເນາະ ເພາະວ່າການປ່ຽນແປງໃນຕາຂ່າຍມັນ 24 ຊົ່ວໂມງ. Software ຄື SIMDIS ມັນກໍເບິ່ງແບບ static static ມັນກໍງາມແທ້ລະທິດສະດີ ບໍ່ເບິ່ງວ່າອຸປະກອນມັນເກົ່າບໍ່ ເຂົາຮ້ອງເລື່ອງ perenniality ຜູ້ບໍ່ມີປະສົບການເຮົາຈະບໍ່ເຫັນ ເຮົາບໍ່ໄດ້ເອົາມາສຶກສາເນາະ. ໃນນີ້ມັນກໍ ເຮົາຈະມາເບິ່ງເລື່ອງ voltage regulation ເລື່ອງ transient over voltage ເລື່ອງ DG voltage regulation capability power quality harmonic ຫຍັງຕ່າງໆ ເລື່ອງ sag swell. ບາດນີ້ຄັນເວົ້າເລື່ອງທຸກສິ່ງທຸກຢ່າງ ເມື່ອມີການສູນເສຍ ມັນບໍ່ໄດ້ standard ແນ່ນອນ ມັນຈະມີ economic impact ສູນເສຍກໍສູນເສຍເງິນຫັ້ນແຫຼະ ແລະ ພ້ອມກັນນີ້ມັນກໍມີເລື່ອງເຮັດໃຫ້ upgrade deferral ນີ້ມັນສຳຄັນທີ່ສຸດ. ແຕ່ຖ້າເຮົາບໍ່ເຮັດມັນຖືກ ມັນກໍອຸປະກອນທີ່ຢູ່ຕາມຕາຂ່າຍຫັ້ນແຫຼະ ເພເນາະ ຈຶ່ງຊັ້ນທີ່ວ່າຈະຕ້ອງແກ້ໄຂໄປ. ເຮົາຈະເຮັດຫຍັງ ເຮົາກໍຮູ້ຈັກ ເຮົາຈຸດປະສົງ ຄື concept Planet Islanding ມັນກ່ຽວກັບເລື່ອງ microgrid ທີ່ເຮົາຈະເອົາເຂົ້ານີ້ ມັນກໍມີເລື່ອງ reliability local feeder ເນາະ ເຮັດ reliability ໃຫ້ມັນເຮັດໃຫ້ມັນມີຄຸນນະພາບສູງ ເລື່ອງ operation voltage profile power flow control ເລື່ອງ system security ເລື່ອງບໍ່ໃຫ້ມັນມີການ blackout prevention ໄວ້ blackout ມັນອາດຈະ ເຮົາຈະຮູ້ເດ້ ຈະບໍ່ແມ່ນໝົດປະເທດ ອາດຈະເປັນພາກສ່ວນ ເຮັດໃຫ້ມັນເກີດມາຍ້ອນ transformer ໄໝ້ບໍ ຫຍັງຕ່າງໆ. ບາດນີ້ເລື່ອງ planning ກໍແນ່ນອນລະ ກໍໄດ້ສະເໜີໃນ study ກໍຈຳເປັນຕ້ອງເຮັດເປັນ feeder ໄປ ແລ້ວກໍເຮັດສະຖານີ ສະຖານີຈະຂຶ້ນກັບຕາຂ່າຍລວມ high voltage ເນາະ ກໍຂຶ້ນຕາຂ່າຍລວມ ແລ້ວກໍໄປຮອດ interconnection ລະຫວ່າງປະເທດ ໂດຍສະເພາະກໍລະນີລາວແມ່ນ EGAT ກັບ EDL ບໍ່ໄດ້ພົວພັນກັບຂະເໝນ ບໍ່ໄດ້ພົວພັນກັບຫວຽດ ບໍ່ໄດ້ພົວພັນກັບປະເທດຈີນ ເພາະມັນສ່ວນຫຼາຍມັນຈະ separate ກັນເນາະ. ນີ້ຊັ້ນຈະວ່າຕ້ອງສຳຄັນທີ່ສຸດກໍແມ່ນກັບປະເທດໄທຫັ້ນແຫຼະ ທີ່ເຮັດແນວໃດໃຫ້ຕາຂ່າຍສອງຝ່າຍດີຂຶ້ນ. ແຕ່ມັນກໍມີ session ທີສອງ ທີສອງກໍເພື່ອຫຍັງ ເຮົາການສຶກສາມັນມີ ຈຸດປະສົງຕົວທີໜຶ່ງ ແລະ ຈຸດປະສົງຕົວທີສອງ. ຈຸດປະສົງຕົວທີສອງກໍແມ່ນເລື່ອງ standard. ເມື່ອຢາກເຮັດໃຫ້ມັນໄດ້ດີກັບ standard ເຮົາບໍ່ມີທາງເລືອກ, ເຮົາຕ້ອງເຮັດໃຫ້ມັນຖືກຕາມ standard ແບບວ່າ A ຫາ Z ເລີຍເນາະ, ເວົ້າອັນນັ້ນເນາະ, ບໍ່ມີຕົວຂາດນະ, ຕ້ອງເຮັດໃຫ້ມັນຄົບໝົດຫັ້ນນະ. ແລ້ວເຮົາກໍ ຕາຂ່າຍເຮົາ ຫຼື network ເຮົາມັນກໍດີ. ທ່ານອາດຈະເຫັນນີ້ຄືໃຫ້ເປັນພາສາລາວນີ້ໄປທົບທວນເບິ່ງນະ, ຕົວນີ້ນີ້ເຮົາຂາດບໍ່ ເຮົາເຮັດໄດ້ບໍ່ ເຮັດບໍ່ໄດ້ ເຮົາກໍຈຳເປັນສ້າງພະນັກງານໃຫ້ມັນມີຄວາມສາມາດເຮັດໄດ້ເນາະ, ເພາະມັນເລື່ອງໄຟຟ້າມັນຄືກັນໝົດ. ເຊສຊັນທີສາມກໍໄດ້ຮຽນມາໝົດແລ້ວແຫຼະ, ໜຶ່ງ ສອງ ສາມ ແລ້ວເຂົາເຮັດຫຍັງແດ່ ແລ້ວຈະແກ້ໄຂແນວໃດ? ກໍແນ່ນອນ ມັນກໍເວົ້າເຖິງທຸກສິ່ງທຸກຢ່າງ ເສດຖະກິດ ມັນໄປກັບເລື່ອງເຕັກນິກເນາະ. ເຕັກນິກດີ ກໍແນ່ນອນເຮົາສາມາດປະຢັດໄຟໄດ້ ວ່າຊັ້ນເຖາະໄປ, ໄລ່ໄປເປັນປີ 365 ມື້ ປະຢັດໄດ້ຫຼາຍເຕີບ, ເຮັດແນວໃດການຫຼຸດຜ່ອນມັນຕ່ຳລົງ ໃຫ້ມັນຖືກຕາມ standard ເຮົາກໍຫຼຸດຜ່ອນໄດ້. ກໍຄືທຸກໂຄງການ ເຂົາຮ້ອງໂຄງການ rehabilitation ຂອງ network ກໍເພາະວ່າທຸກປະເທດ ການາດາ ຫວຽດນາມ ຫຍັງ ເພິ່ນກໍເຮັດມາໝົດແລ້ວ. ເມື່ອເຮົາເຮັດ rehabilitation ຂອງ network ກໍແປວ່າຜົນຕອບສະໜອງມັນທາງດ້ານເຕັກນິກ ໄຟບໍ່ຕົກບໍ່ຫຍັງ. ແລ້ວບັດນີ້ເວົ້າເລື່ອງເສດຖະກິດ ກໍແປວ່າເມື່ອມີຕົວນີ້ມັນກໍມີອຸດສາຫະກຳ ມັນກໍມີເຂົ້າມາ ແລ້ວກໍເຮັດໃຫ້ເສດຖະກິດດີຂຶ້ນ ແລ້ວກໍປະຢັດໄຟໄດ້. ເຊສຊັນທີສີ່ ແມ່ນເລື່ອງ interconnection. Interconnection ກໍແປຫຍັງ? ເມື່ອເຮົາເຮັດຕົວນ້ອຍ ເຮົາຕ້ອງໄປເບິ່ງຕົວໃຫຍ່ ກໍຄືກໍລະນີຂອງທຸກປະເທດ ເຮົາເຮັດເປັນຈຸດນ້ອຍເນາະ. ກໍຍົກຕົວຢ່າງລາວເຮົາມັນມີສາມເຂດ ພາກເໜືອ ພາກກາງ ພາກໃຕ້ ແຕ່ລະພາກຕ້ອງເຮັດ ແລ້ວຫຼັງຈາກນັ້ນມັນກໍຕ້ອງມາເຂົ້າໃນ network ລວມ network ລວມ ແລ້ວມັນກໍຕ້ອງໄປເຂົ້າໃນອັນ network ລາວ EGAT ກັບອັນນ່າ EDL ເນາະ ຕ້ອງຮ່ວມກັນເພື່ອຮັກສາສະຖຽນລະພາບລວມ. ນັ້ນກໍເລື່ອງເຂົາຮ້ອງວ່າ rate penetration ຂອງ DG ຫັ້ນ ມັນກໍມີຂໍ້ກຳນົດ ກໍຄືໂຊລາບ່ອນເຮົາຊິເອົາເຂົ້າຕາມເຮົາຄິດມັນບໍ່ໄດ້ ຕາຂ່າຍມັນຮັບໄດ້ເທົ່າໃດ ເຮົາກໍຈຳເປັນເອົາເຂົ້າຕົວນັ້ນ ກໍຄືໄດ້ສຶກສາມາ ແລ້ວກໍຈະໄປເຫັນນຳກັນນີ້ແຫຼະຫັ້ນນະ ວ່າຜົນທີ່ເຮົາຄວນແກ້ນັ້ນແຫຼະ. ຕົວທີສີ່ກໍສືບຕໍ່ ທຸກສິ່ງທຸກຢ່າງມັນຢູ່ໃນ standard ຂອງ IEC ນີ້ IEEE ນີ້ ແລ້ວກໍ ຫຼື standard ທີ່ຂອງປະເທດຍີ່ປຸ່ນບໍ ຫຍັງ ເອົາແຕ່ສອງອັນນີ້ກໍພໍແຮງແລ້ວ ຄືຫວຽດນາມ ຄືຫຍັງ ປະເທດອາຊຽນເພິ່ນຈະໃຊ້ສອງແນວເນາະ. ກັບປະເທດ ໂດຍສະເພາະຄືຢູ່ນີ້ມັນກໍມີຕົວຕື່ມ standard ຕື່ມຂອງ Hydro-Québec ຂອງ Hydro-Ontario ຂອງແຕ່ລະບ່ອນເຂົາມີວິທີເຮັດວຽກເຂົາ ເຂົາກໍຕື່ມໃສ່ເພື່ອໃຫ້ມັນເຕັມເນາະ ເຕັມຕາມນັ້ນ ເພາະວ່າ standard ມັນຈະບໍ່ລວມເດ້. ຄັນຊິເວົ້າໃນ history ແທ້ແມ່ນ IEC IEEE ນີ້ເກີດກ່ອນ ແລະ IEC ນີ້ຄັນຊິເວົ້າມາ ແລ້ວກໍມາ ຈຳພວກໜຶ່ງກໍມາຂໍເອົາ license ແລ້ວກໍປ່ຽນເປັນ IEC ເນາະ. ແລ້ວກໍສອງອົງການນີ້ແມ່ນອົງການໃຫຍ່ທີ່ສຸດໃນໂລກໃນດ້ານການສະເໜີເລື່ອງຄົ້ນຄວ້າ ເລື່ອງຫຍັງຕ່າງໆ ຜ່ານ IEC ຫຼືຜ່ານ IEEE ເນາະ ຄືຜູ້ທີ່ເອົາ PhD Master Degree ຂຽນ paper ຫຍັງຕ່າງໆນີ້ ແລ້ວກໍຜ່ານຕົວນີ້ເກືອບໝົດເນາະ. ຈັ່ງຊັ້ນ ແຕ່ວ່າມັນກໍເປັນອົງການທີ່ວ່າ ອັນນ່າ ຮັບປະກັນທຸກປະເທດໃນໂລກ ແມ່ນຢາກໄດ້ PhD ທີ່ທຸກຄົນຮູ້ຈັກກັບ IEC ມັນກໍຕ້ອງໄດ້ໄປຜ່ານສອງອົງການນີ້ ອົງການໃດອົງການໜຶ່ງ ຄັນລະດັບໂລກອັນນີ້ນະ. ຄັນລະດັບພື້ນຖານ regional ກໍແນວໜຶ່ງອີກ equivalent ມັນກໍຕ່າງກັນເນາະ. ແມ່ນຄັນຈົບຢູ່ນີ້ ມັນກໍໃຜກໍຮູ້ຈັກວ່າ ວຽກງານ ຫຼືເປັນ member ຂອງ IEEE ຫຍັງທີ່ເປັນມາຍາວນານ ກໍເຖິງ ຈົນໄປເຖິງ fellow ແລ້ວເວີຍ. ຈາກ junior senior ຂຶ້ນໄປ student ຂຶ້ນໄປຈົນເຖິງ fellow. ຄັນ fellow ມັນກໍທຸກຄົນກໍຮູ້ຫັ້ນແຫຼະ fellow ກ່ຽວກັບ IEEE ໃສ່ 20-30 ປີພຸ້ນແຫຼະ ມີຈຳພວກ expert ເນາະ. ທີ່ ທີ່ approve ເລື່ອງ standard ຫຍັງຕ່າງໆ. ເອົາ ອັນນີ້ແມ່ນເລື່ອງວິທີແກ້ໄຂ ຕ້ອງລົງເລິກຕື່ມອີກ ອັນນີ້ມັນ 20 ປີຫຼັງແລ້ວເນາະ ເລື່ອງ committee ແມ່ນຫຍັງຕ່າງໆ ໄປເອົາລົງເລິກວ່າເຮົາຈະເອົາຕົວໃດກ່ອນ ສ້າງອັນນັກຊ່ຽວຊານວ່າຊັ້ນ ນັກຊ່ຽວຊານມັນຈະຢູ່ນີ້ໝົດນະ ໃນ large scale distribution generation and grid interconnection standard ແມ່ນທົ່ວໂລກໃຊ້ວ່າຊັ້ນ ບໍ່ມີວ່າອັນນີ້ ຄືຍົກຕົວຢ່າງ IEEE 1547 IEC ບໍ ມີທຸກໆ standard ເນາະ ກະເກືອບທຸກຂະແໜງໃນການໃຊ້ເພື່ອພັດທະນາບໍ່ໃຫ້ມັນມີບັນຫາ ຄືຜູ້ຜະລິດເຄື່ອງ ກໍຕ້ອງນັບຖືອັນນ່າ standard ຊັ້ນກໍບໍ່ໄດ້ຂາຍເນາະ ຄືບໍ່ transformer ບໍ່ breaker ບໍ່ຫຍັງຕ່າງໆ ກໍຕ້ອງນັບຖື ຊັ້ນກໍບໍ່ມີຜູ້ໃດຊື້ ມັນຕ້ອງຜ່ານໃຫ້ໝົດເດ້ເນາະ ເພາະວ່າ test ບໍ່ມີຫຍັງຕ່າງໆ ເລື່ອງເອົາເຂົ້າໃນຕາຂ່າຍເປັນ study ທີ່ຍາກທີ່ສຸດ ບໍ່ວ່າຈະເອົາເຂື່ອນນ້ອຍເຂົ້າຫຍັງເຂົ້າ ເພາະວ່າບໍ່ໃຫ້ມັນເສຍ ມັນຜົນປະໂຫຍດມັນສູງສຸດ. ເລື່ອງ committee ສຳຄັນ ເລື່ອງຄົ້ນຄວ້າ ອັນນີ້ເວົ້າເລື່ອງຄົ້ນຄວ້າ ເຮົາກໍ ຄັນຊິເວົ້າກໍເອົາຂອງເຂົາເຈົ້າມາຮຽນຫັ້ນແຫຼ້ວ ເພາະມັນມີມາໝົດແລ້ວເດ້ ເອົາຂອງເຂົາເຈົ້າມາຮຽນ ໂດຍສະເພາະແມ່ນເລື່ອງການສຶກສາຫຍັງ ຈະເຖິງ PhD ເລື່ອງ postdoc ຫຍັງ ມັນກໍເຂົາຮ້ອງວ່າ network benchmark ຄື study ເລື່ອງ paper ຫຍັງ ສ່ວນຫຼາຍມັນຈະໃຊ້ benchmark ໝົດ ເພາະເຂົາແຊກັນທົ່ວໂລກເນາະ ບໍ່ມີປະເທດໃດວ່າເຈົ້າເຂົ້າຫັ້ນ ເຈົ້າກໍຈຳເປັນແຊ ເພາະວ່າມັນເປັນຂອງ public ໃຫ້ທຸກຄົນເຂົາຮູ້ ແລ້ວກໍທີ່ຈະເປັນ benchmark ເນາະ ຄືເຮັດ network ເຮົາກໍຮູ້ເນາະ ມັນຈະເລີ່ມຈາກ network ນ້ອຍໆ ຈົນເຖິງ network ຂະໜາດໃຫຍ່ເລີຍ ໝົດການາດາບໍ ແບບຊີ້ ຫຼືວ່າໝົດເກເບັກບໍ ໝົດປະເທດຝຣັ່ງບໍ ມັນຈະຜ່ານ network benchmark network benchmark ກໍຄືເຮົາຈະຍົກຕົວຢ່າງ ຕົວນ້ອຍແມ່ນ 9 bus ຕົວຕໍ່ໄປແມ່ນ 50 bus ຕົວຕໍ່ໄປແມ່ນ 100 bus ຕົວຕໍ່ໄປແມ່ນ 1000 bus 1000 bus ຄືປະເທດລາວເຮົານີ້ກໍມີ ຍົກຕົວຢ່າງ EDL ນີ້ມັນໄລ່ໄດ້ເນາະ ມັນກໍຈະໜ້ອຍກວ່າປະມານ 100 200 ນີ້ແຫຼະ ແຕ່ສ່ວນຫຼາຍມັນຮອດ 10,000 bus ພຸ້ນເດ ຄື network ໃຫຍ່ໆເນາະ ກໍຖືວ່າມັນ network ມັນໃຫຍ່ຂຶ້ນເທົ່າໃດ ມັນກໍ ເຮົາກໍເຮັດໃຫ້ມັນນັ້ນ ແຕ່ວ່າວິທີເຮັດມັນຄືກັນໝົດ. ຕົວນີ້ແຫຼະແມ່ນການຄົ້ນຄວ້າທີ່ຈຳເປັນເຮັດ ຈຶ່ງຊັ້ນວ່ານັ້ນແມ່ນເຮັດຈັ່ງໃດ ເຮົາກໍ ມັນກໍໄປເປັນ step ຂອງມັນດອກ ບໍ່ໄດ້ຜ່ານດອກ ເພາະມັນກໍຈຳເປັນສ້າງ. ບັດນີ້ເຮົາມາຕົກ ອັນນີ້ນີ້ແມ່ນສະພາບການຂອງພາກປະຕິບັດຕົວຈິງ ທີ່ສ່ວນຕົວເຄີຍເຫັນເນາະ ເຄີຍພົບ ແລະ ວິທີແກ້ໄຂກໍຄືໄດ້ເຂົ້າຮ່ວມກອງປະຊຸມ 18 ແຂວງຫັ້ນ ແລ້ວກໍໄດ້ແລກປ່ຽນຄຳຄິດຄຳເຫັນກັບບັນດານັກຊ່ຽວຊານ ຈຶ່ງຊັ້ນຈຶ່ງເຫັນວ່າ ໂອ້ ບັນຫານີ້ກໍແມ່ນມັນບໍ່ຕ່າງຫຍັງກັບບັນຫາທີ່ຫຼາຍປະເທດພົບພໍ້ມາເນາະ ກໍຄືຍົກຕົວຢ່າງ ເອົາຕົວຢ່າງຊະແບບງ່າຍໆ ເຮັດແນວໃດເຮົາຈະເອົາເຂື່ອນນ້ອຍ 5 ເມກາວັດ ເຂົ້າໃນຈຳໜ່າຍ medium voltage ບໍ່ໃຫ້ມັນມີບັນຫາເນາະ. ຄັນຊິວ່າໄປແຊກັນກັບ feeder ເນາະ feeder ທີ່ວ່າມັນມີ load ຢູ່ແລ້ວ ອາດຈະແມ່ນ 60 ຫຼັກ 70 ຫຼັກ 80 ຫຼັກ 200 ຫຼັກເນາະ ແລະ ເຮັດແນວໃດເຮົາຊິແຊເອົາແສງຕາເວັນເຂົ້າ ເຂົາຮ້ອງແສງຕາເວັນຂະໜາດ pico ອັນນັ້ນເນາະ pico production ແມ່ນຍົກຕົວຢ່າງແສງຕາເວັນ 5 ເມກາວັດ ເອົາເຂົ້າໃນ feeder 22 kV ມັນຖືກແລ້ວ limit ມັນປະມານນັ້ນແຫຼະ ເຮົາຈະໄປແຊເຂົ້າ ແຕ່ວ່າເມື່ອເຮົາຈະເອົາເຂົ້າຫັ້ນນະ study ທີ່ຈຳເປັນເຮັດ ເຂົາຮ້ອງວ່າ integration study ເຮັດໃຫ້ມັນຖືກ ຖ້າບໍ່ຖືກກໍແບບໄຟເຮົາຊິເອົາເຂົ້າ ມັນບໍ່ຜ່ານ ມັນບໍ່ໄປ ເຮົາຜະລິດບໍ່ໄດ້ ເຫັນບໍ່? ມັນກາຍແລ້ວ ມັນຜະລິດບໍ່ໄດ້ ຍົກຕົວຢ່າງ. ສະນັ້ນ ຕົວເອງກໍເລີຍເອົາໂຕທີ່ສຶກສາມານີ້ ເອົາຂອງປະເທດລາວນີ້ ມັນ ອັນໂຕໜຶ່ງນີ້ ເພາະວ່າເຮົາກໍກຳລັງພັດທະນາເດ້ ຊິເອົາອັນໂຊລານ້ອຍເຂົ້າເດ້ ປະມານ 5 ເມກາວັດ 6 ເມກາວັດເຂົ້ານີ້ ມັນຫຼາຍເຕີບເນາະ. ຕາມເບິ່ງມາທ່ານຈະເຫັນ. ຈັ່ງຊັ້ນວ່າ ໂອ້ ບັນຫາໂຕນີ້ມັນກໍເກີດຢູ່ປະເທດອື່ນ ເຂົາເຮັດມາ ຢູ່ໃນສະຕານດາດເຂົາເຮັດມາ ແລ້ວເຮົາຈະເອົາມາໃສ່ຂອງປະເທດລາວ ຖ້າເຮົາບໍ່ເຮັດຖືກຕາມສະຕານດາດ ເຮົາກໍມີບັນຫາ. ຈັ່ງຊັ້ນນີ້ກໍຈະເລີຍຂຽນຂຶ້ນມາເປັນ Intensive Course ສຳລັບໝວດ Electrical Engineering ທີ່ພາກປະຕິບັດຢູ່ເກເບັກນີ້ກໍໄດ້ຖອດຖອນບົດຮຽນມາຕະຫຼອດນະ ກ່ຽວກັບເລື່ອງ expert ເລື່ອງ distribution ເນາະ. ອັນນີ້ຈະຖືວ່ານີ້ເປັນການຖອດຖອນບົດຮຽນກັບອັນ EDL ນີ້ ກໍໄດ້ເຄີຍເວົ້າ ໂອເຄ ອາດຈະຂຽນໃຫ້ມັນອັນເຂົ້າໃຈເລິກຕື່ມ ແຕ່ວ່າການຄົ້ນຄວ້າມັນກໍເປັນ feeder by feeder ເນາະ. ປະເທດລາວເຮົາມີອັນປະມານ 1000 feeder ເນາະ 1000 feeder ກໍແປວ່າໃຊ້ພະລັງງານເນາະ installed capacity ປະມານ 5000 ເມກາວັດ ແຕ່ໃຊ້ແທ້ປະມານ 2400 ເມກາວັດເນາະ. ຈັ່ງຊັ້ນແຕ່ວ່າເຮົາຈະເອົາແສງຕາເວັນເຂົ້າ ເຮົາຄິດວ່າຍ້ອນວ່າລະດູແລ້ງໄຟເຮົາບໍ່ພໍ ເຮົາຈະເອົາເຂົ້າ ລະດູຝົນໄຟເຮົາກໍຫຼາຍເນາະ ອາດຈະເຫຼືອ ແຕ່ແສງຕາເວັນມັນກໍຈະໜ້ອຍ ແຕ່ກໍມີຜົນດີ ເພາະວ່າເອົາພະລັງງານສີຂຽວເຂົ້າ. ແຕ່ທຸກສິ່ງທຸກຢ່າງມັນກໍມີຂອບເຂດຂອງມັນ ເພື່ອຮັກສາສະຖຽນລະພາບຂອງຕາຂ່າຍລວມ high voltage ຂອງ EDL ຢ່າງຕົວຢ່າງ ໃນຂອງປະເທດອື່ນ. ຕົວເອງກໍເລີຍເອົາແຕ່ແບບງ່າຍໆເນາະ ເອົາ substation ຕົວໜຶ່ງທຽບເທົ່າ 115 ຫາ 22 kV ເອົາໂດຍສະພາບລວມວ່າມັນເປັນແນວໃດ. ສະພາບລວມກໍແປວ່າເອົາ substation ງ່າຍໆ ທີ່ສ້າງຂຶ້ນມາ ກໍຄືໄດ້ຖອດຖອນບົດຮຽນຫັ້ນແຫຼະເນາະ ສ້າງຂຶ້ນມາ ເຮັດແນວໃດເຮົາຈະເອົາເຂົ້າໄດ້. ໃນ substation ຕົວນີ້ມີຫົກ feeder ຫົກ feeder feeder 1 ຫາ feeder 6 ເປັນພາສາຝຣັ່ງກັບພາສາອັງກິດ ເພາະວ່າຊິສອນເຖິງສອງພາສາຕົວນີ້ນີ້ ໃຫ້ຖອດຖອນບົດຮຽນເນາະ. ທີ່ຊັ້ນວ່າທ່ານຈະເຫັນອັນເປັນພາສາຝຣັ່ງ ແລະ ເປັນພາສາອັງກິດ ແຕ່ຊິແປເປັນພາສາລາວ ຕົວເອງກໍຍັງແປບໍ່ໄດ້ເທື່ອ. ອະນາຄົດມັນກໍບໍ່ໄດ້ຍາກດອກ ກໍເຮັດສະຫຼຸບໄດ້ກໍຄືທ່ານເຫັນນີ້ແຫຼ້ວ. ເຫັນບໍ່ນີ້ ມັນມີ substation ຕົວໜຶ່ງ 115 22 kV ມີສອງ transformer 16 MV ມີຫົກ feeder ໃສ່ຊື່ມັນ ART 1 ຫາ 6 ເນາະ ແລ້ວກະໃສ່ຕົວນີ້ຄົບໝົດນະ. ເລື່ອງ design substation ມັນບໍ່ໄດ້ສິ່ງທີ່ຍາກ ເຮັດ design ແຕ່ R ຫາ Z ພຸ້ນແຫຼະ substation ເນາະ ກວມ protection ກວມຫຍັງໝົດ busbar protection transformer differential ຫຍັງ ກວມໝົດ. ເຮົາຈະຮູ້ຕົວນີ້ ເຮົາຈະເອົາອັນນ່າ ພະລັງງານແສງຕາເວັນເຂົ້າ ເຮົາຈະເອົາເຂົ້າໄດ້. ບັດນີ້ມາເບິ່ງສະພາບການພັດທະນາ ອັນນີ້ມັນຫຼັງຈາກສຳມະນາແລ້ວ ກ່ອນສຳມະນາກະມາເບິ່ງວ່າໃນໂຄງການພັດທະນາຂອງໄຟຟ້າລາວຫັ້ນ ອັນນີ້ມີໂຄງການເອົາແສງຕາເວັນເຂົ້ານີ້ ຄືທ່ານເຫັນຢູ່ນີ້ແຫຼະ ຫຼາຍເຕີບເນາະ ຫຼາຍໂຄງການອີ່ຫຼີ ຄືຈຳພວກ 3 ເມກາວັດ 4 ເມກາວັດ ມີແຕ່ເກົ່າຈະເຂົ້າໃນໝົດທົ່ວປະເທດ ທັງເໜືອທັງໃຕ້ຫັ້ນນະ ເຫັນບໍ່? ກໍໄດ້ ແຕ່ກໍມັນສິ່ງທີ່ດີຢູ່ແລ້ວ ແຕ່ສິ່ງທີ່ເຮົາຄວນວາງຄຳຖາມແມ່ນວ່າເຮົາໄດ້ study ແລ້ວບໍ່? Study integration ແລ້ວບໍ່? ແລ້ວເຮັດລວມແລ້ວບໍ່ ວ່າຈຸດໃດເຂົ້າໄດ້ ຈຸດໃດເຂົ້າບໍ່ໄດ້ເນາະ? ຄັນເຂົ້າບໍ່ໄດ້ ເຮົາກໍຕ້ອງໄດ້ຖ້າໄປ ອາດຈະແມ່ນ 3 ປີໜ້າ 4 ປີໜ້າ 5 ປີໜ້າເນາະ ອັນນີ້ມັນຂອງທຳມະດາເດ້. ກໍຄືກົງວານ Energy ທີ່ເຂົ້າມາລົງທຶນຢູ່ເມືອງລາວ 8 ປີຫຼັງພຸ້ນ ກັບອັນທ່ານໂປນເຮີ ຕົວເອງກໍເວົ້າເນາະວ່ານີ້ມັນ 600 ເມກາວັດ ແຕ່ກີ້ຊິເອົາເຂົ້າບ່ອນລະເທົ່າໃດ 500 300 ເມກາວັດ ຊິເອົາເຂົ້າສອງບ່ອນ ບ່ອນລະ 150 ມັນເຂົ້າບໍ່ໄດ້. ເພາະມັນບໍ່ສາມາດ integration ໄດ້ ເພາະຍ້ອນມັນເຮັດໃຫ້ສະຖຽນລະພາບຂອງ network ຕົກ ຄັນມີບັນຫາ. ກໍຄືຫຼາຍໂຄງການທີ່ຈະເອົາເຂົ້າ ທີ່ນັກຊ່ຽວຊານໄຟຟ້າມາຖາມຫັ້ນ ຫຼາຍໂຄງການກໍບອກວ່າມັນເປັນໄປບໍ່ໄດ້ ຄັນເຮົາບໍ່ເຮັດ study ດີໆ. ບາງໂຄງການມັນກໍດີແທ້ ວ່າບ້ານເຮົາກໍມີແສງຕາເວັນ ວ່າຊັ້ນ ເວົ້າແຈ້ງໆເນາະ. ກະຕົວເອງກໍວ່າ ໂອ້ ກໍຄິດໃຫ້ດີຊະ ກໍມີໂຄງການໜຶ່ງ ມີຫ້າໂຄງການນະ ໂຄງການ 150 ເມກາວັດ ທັງໝົດເປັນ 750 ເນາະ ແຕ່ມັນຊິໄປເຂົ້າໄດ້ ມັນເຂົ້າບໍ່ໄດ້ ມັນຫຼາຍ ຜ່ານມາດົນແລ້ວແຫຼະ ແຕ່ເຮັດວຽກຢູ່ພຸ້ນ ແລ້ວກໍໃຫ້ສຳມະນາມາຕະຫຼອດ. ທີນີ້ແມ່ນທຸກໂຄງການທີ່ຈະເອົາເຂົ້ານະ ເບິ່ງວ່າມັນກະແມ່ນເປັນໂຄງການດີໝົດຫັ້ນແຫຼະເນາະ ທ່ານຈະເຫັນລວມກັນໝົດ. ອັນນີ້ເວົ້າແຕ່ໂຄງການໂຕນ້ອຍ ຍັງມີໂຄງການໂຕກາງ ແລ້ວມີໂຄງການໂຕໃຫຍ່ ລວມທັງໝົດປະມານ 2,000 ເມກາວັດທົ່ວປະເທດ ປະມານນັ້ນ. ທີ່ຊັ້ນນະ ເມື່ອເຫັນແບບນີ້ແລ້ວກໍແປວ່າ ສິ່ງສຳຄັນກໍຄືໃຫ້ເວົ້າຢູ່ໃນສຳມະນາ ມັນມີຂອບເຂດເດີ ກໍຂໍເວົ້າໂດຍກົງ ເມື່ອເບິ່ງ 2,000 ເມກາວັດ ກັບການໝູນໃຊ້ 2,400 ເມກາວັດ ເອົາເຂົ້າ 2,000 ມັນສິ່ງທີ່ເປັນໄປບໍ່ໄດ້ ເພາະປະເທດເກັ່ງເຂົາເຂົ້າແຕ່ມີແຕ່ 10 15 ເປີເຊັນ ເກັ່ງເດ້ນີ້ ເກັ່ງສຸດເດ້ນີ້ ເວົ້າໂດຍສະເພາະແສງຕາເວັນເດ້ນີ້ເນາະ. ເຮົາບໍ່ເວົ້າຊະເຂື່ອນທີ່ມັນມີ réservoir ມັນມີຫຍັງ ອັນນີ້ວ່າ ອັນນີ້ເດ້. ຈຶ່ງຊັ້ນວ່າເມືອງລາວກໍມີຂອບເຂດ ຈຶ່ງຊັ້ນວ່າເຮົາຕ້ອງ optimize ວ່າບ່ອນໃດເຂົ້າໄດ້. ກໍຖາມຄິດໄລ່ແທ້ນີ້ ໃນ 2,000 ນີ້ເອົາເຂົ້າກາຍ 400 ນີ້ ແປວ່າ 500 ມັນເກັ່ງສຸດລະເມືອງລາວເນາະ ເພື່ອໃຫ້ມັນດຳເນີນ ສາມາດຄວບຄຸມໄດ້ ເພາະບໍ່ໃຫ້ມັນມີ blackout ນະ ເຫັນບໍ່? ອັນນີ້ແມ່ນແນວຄິດ ດຽວລະກໍໄດ້ສຶກສາເບິ່ງຕາຂ່າຍຂອງເມືອງລາວ. ຈຶ່ງຊັ້ນວ່າ ທຸກສິ່ງທຸກຢ່າງເຮົາຈະເອົາເຂົ້າ ຈຶ່ງຊັ້ນຈະເອົາມາໄລ່ເປັນ scenario ເປັນຂັ້ນຕອນໄປ ໃຫ້ທ່ານໄປນັ້ນຕ້ອງລົງເລິກອີກ. ຍົກຕົວຢ່າງວ່າຂ້ອຍຊິເອົາເຂົ້າ feeder ໂຕນີ້ ຍົກຕົວຢ່າງ ໂລດມັນມີ 70 ເປີເຊັນແລ້ວ ລະເຮົາຈະເອົາເຂົ້າໄດ້ເທົ່າໃດ? ຍົກຕົວຢ່າງ ໂລດຂອງ feeder ມີ 70 ແລ້ວ ເຮົາຈະເອົາເຂົ້າເທົ່າໃດໄດ້? ລະສາຍມັນຍາວເທົ່າໃດ? ຕ້ອງວາງທຸກຄຳຖາມ ລະເບິ່ງວ່າມັນ ໜຶ່ງ ເລື່ອງ voltage drop ຫັ້ນ ສອງ ເລື່ອງ power factor ເນາະ ສາມ ເລື່ອງ stability ຫັ້ນ ສີ່ ແມ່ນເລື່ອງໄຟທີ່ມັນຈະກັບໄປ substation. ອັນນີ້ຕ້ອງໄລ່ຄົບໝົດ. ຈຶ່ງຊັ້ນຈຶ່ງວ່າມາເຮັດເປັນ scenario ແລ້ວຈະ ໂຕນີ້ຈະຂໍເວົ້າຕື່ມໃນອະນາຄົດ ເພາະມັນຍາວຫຼາຍເລື່ອງຫຼາຍນະ. ກໍຄືເວົ້າຫັ້ນແຫຼະ ເປັນ scenario ໄປ. ຍົກຕົວຢ່າງເມືອງລາວມີບາງ feeder ຮອດ 200 ຫຼັກພຸ້ນ ເຫັນບໍ່? ຄັນ 200 ຫຼັກ ໃນ 50 ຫຼັກທຳອິດມີໂລດ ຫຼືວ່າ 100 ຫຼັກທຳອິດມີໂລດຢູ່ແລ້ວ ແລ້ວເຫຼືອນັ້ນດຶງໄປອີກ 100 ຫຼັກ ຍົກຕົວຢ່າງ ຈະມີໂລດນ້ອຍໆລົງໄປ ຍົກຕົວຢ່າງເນາະ ແລ້ວເຮົາຈະເອົາ ກໍຄືເວົ້າຫັ້ນແຫຼະ ເອົາເຂື່ອນນ້ອຍເຂົ້າ ເຂື່ອນນ້ອຍຢູ່ປາຍທາງພຸ້ນນະ. ເຮົາຕ້ອງຄິດວ່າເມື່ອເອົາເຂື່ອນນ້ອຍເຂົ້າ ແລະເມື່ອເຂື່ອນນ້ອຍມັນເດີນ 5 ເມກາວັດ ໂລດມັນຕ່ຳ ມັນກໍບໍ່ balance ມັນກໍຜະລິດບໍ່ໄດ້. ຄັນເຮົາຊິເອົາໂຊລາເຂົ້າ 5 ເມກາວັດ ມັນຊິສົ່ງພະລັງງານມາຕອບສະໜອງໂລດຢູ່ອີກຫັ້ນນະ 100 ຫຼັກຕໍ່ໄປ ມັນກໍບໍ່ໄດ້ ມັນ inertie ມັນບໍ່ມີ ໂດຍສະເພາະເລື່ອງໂຊລາເນາະ. ດິฉัນວ່າມັນ ເລື່ອງນີ້ມັນຈຳເປັນຕ້ອງອັນນັ້ນ ຄິດໄລ່ໃຫ້ມັນຖືກ ແລ້ວກໍເຮັດແບບວ່າເຄິ່ງໜຶ່ງບໍ່ໄດ້ນະ ເຮັດແບບນັກຊ່ຽວຊານແທ້ໆນະ ຕ້ອງມີຜູ້ຮັບປະກັນວ່າ ໂອເຄ ມັນບໍ່ໄດ້ກໍບໍ່ໄດ້ ບໍ່ ຈຶ່ງຊັ້ນຈະວ່າສະພາບການຂອງ EDL ເຮົານີ້ກໍຄືເຫັນນັ້ນລະ ຢູ່ໃນ list ຫັ້ນມີເກືອບ 100 ໂຄງການນ້ອຍ 5 ເມກາວັດ ແຕ່ 3-4 ເມກາວັດ ຮອດ 5 ເມກາວັດເປັນ 100 ແລ້ວຕື່ມໂຕໃຫຍ່ອີກປະມານ 650 ປະມານ 12 ໂຄງການ ແລ້ວຕື່ມອີກ 35 ໂຄງການປານກາງນ້ອຍ ອີກປະມານຫຼາຍເຕີບ 700-800 ເມກາວັດ ຫຼາຍເດ້ ເພາະວ່າບ້ານເຮົາແສງຕາເວັນຫຼາຍ. ຈັ່ງຊັ້ນ ບົດຮຽນທີ່ຢາກໃຫ້ສຶກສາກໍຄືເວົ້າຫັ້ນແຫຼະ ເມື່ອເຮົາມີເຂື່ອນນ້ອຍເຂົ້າ ມີອັນນີ້ເຂົ້າ ແລ້ວເຮັດແນວໃດບໍ່ໃຫ້ເຂື່ອນນ້ອຍຫັ້ນນະ ວ່າຜະລິດບໍ່ໄດ້ຫັ້ນນະ ຫຼືແສງຕາເວັນຫັ້ນນະ ຜະລິດບໍ່ໄດ້ຫັ້ນນະເນາະ ກໍຜະລິດບໍ່ໄດ້ຫັ້ນນະ ກໍແປວ່າມັນພະລັງແຟັກເຕີທີ່ແສງຕາເວັນໄລ່ມາ ໂອ້ ຂ້ອຍຊິໄດ້ 18 ເປີເຊັນ ບັດມາ ມັນບັດຜະລິດແທ້ໆ ມັນບໍ່ສາມາດໄປຊັບພອດໂລດໄດ້ ກໍແປວ່າມັນຈະຕົກ 6 ເປີເຊັນ ຍົກຕົວຢ່າງເນາະ ກໍເຄີຍໄລ່ເອົາ ຍົກຕົວຢ່າງ 6 ເປີເຊັນ ມັນຮອດ 6 ເປີເຊັນ ບັດນີ້ໂຕພະລັງແຟັກເຕີຂອງເຂື່ອນນ້ອຍອາດຈະແມ່ນ 60 ເປີເຊັນ ເພາະມີນ້ຳຫຼາຍ ອາດຈະມີເຣເຊີວອ 50 ປາຍ 60 ແຕ່ຖ້າວ່າຜະລິດບໍ່ໄດ້ ບໍ່ຕອບສະໜອງ ໄດ້ແຕ່ 20 ເປີເຊັນ ກໍເພາະຍ້ອນວ່າໂລດມັນປ່ຽນແປງເດ້ ຢູ່ໃນຟີດເດີ ຄັນເອົາເຂົ້າຊັບສະເຕຊັນເລີຍ ມັນບໍ່ມີບັນຫາ ແມ່ນບໍ່? ບັດນີ້ມັນໄກຊະ ຍົກຕົວຢ່າງວ່າບ່ອນຜະລິດມັນໄກ ແລ້ວບໍ່ມີດິນຢູ່ໃກ້ຊັບສະເຕຊັນ ທີ່ຈະເຮັດສະຖານີອັນແສງຕາເວັນເນາະ ຍົກຕົວຢ່າງ ຈຳເປັນໄດ້ເອົາຜ່ານອັນຟີດເດີທີ່ວ່າເຂົາ existing feeder ແລ້ວ ໂຕນີ້ນີ້ແມ່ນສິ່ງທີ່ສຳຄັນທີ່ສຸດຂອງປະເທດທີ່ກຳລັງພັດທະນາ ເຂົາກໍໄດ້ຄົ້ນຄວ້າມາ ຈັ່ງຊັ້ນເຂົາວ່າ ໄຟທີ່ເຮົາເອົາເຂົ້າມັນບໍ່ຕອບສະໜອງໄດ້ ກໍແປວ່າເຮົາບໍ່ຜະລິດບໍ່ໄດ້ ເຫັນບໍ່? ກໍຍົກຕົວຢ່າງແບບຊັ້ນ. ຈະສະເໜີໃຫ້ທ່ານນຳ ຈະລົງເລິກເລື່ອງໄລ່ພຸ້ນດອກ ອັນນີ້ນະເນາະ ເລື່ອງໄລ່ກັນ ມາໄລ່ແບບອັນນັ້ນ ແລ້ວກໍຫຼາຍຄົນກໍຄິດ ໂອ້ ມັນໄລ່ງ່າຍ ໄລ່ງ່າຍ ກໍໄລ່ ຕ້ອງໄລ່ໃຫ້ໄດ້ ໂດຍສະເພາະແມ່ນເລີ່ມຈາກໄລ່ໃຊ້ແຕ່ມື ໃຫ້ເຂົ້າໃຈກ່ອນ. ກໍເຄີຍໄດ້ອະທິບາຍມາ ຊອບແວມັນ ເຮົາເອົາຫຍັງເຂົ້າມັນກໍເຂົ້າ ແຕ່ຊອບແວມັນ ຜູ້ທີ່ຂຽນຊອບແວກໍແມ່ນຜູ້ໄລ່ມືເປັນຜູ້ຂຽນ. ເຮົາຕ້ອງເຂົ້າໃຈແບບນັ້ນ ຕົວເອງກໍຈະໄລ່ແຕ່ມື ເບິ່ງກ່ອນວ່າຊອບແວມັນຖືກຫຼືບໍ່ຖືກ ເພາະມັນເງື່ອນໄຂມັນບໍ່ຄືກັນ. ຈຶ່ງຊິວ່າໃນອະນາຄົດ ເຮົາບໍ່ມີທາງເລືອກ ນັກຊ່ຽວຊານເລື່ອງ distribution ເລື່ອງ integration ເຂົາຮ້ອງວ່າເລື່ອງ integration ໂດຍຢູ່ໃນ renewable energy ນີ້ຈຳເປັນເນາະ ເພື່ອຈະເອົາເຂົ້າໄປເທື່ອລະໜ້ອຍ. ອັນນີ້ເວົ້າຂະໜາດນ້ອຍ ນ້ອຍສຸດນີ້ນະ. ອັນນີ້ສະເໜີໃຫ້ທ່ານນີ້ລະ ເພາະເວລາມັນ ເຮົາກໍເວົ້າໄປ ເຮົາກໍຈະເບິ່ງໂປຣໄຟລ໌ຂອງມັນ ໂປຣໄຟລ໌ມັນ ຟັກເຕີ ມັນ ອັນ power factor ເລື່ອງໂປຣໄຟລ໌ໂວນເຕຈ ໂປຣໄຟລ໌ທີ່ວ່າພະລັງງານມັນສາມາດ ມັນຕີກັບຄືນໄດ້ບໍ່ ມັນສາມາດໄປຕອບສະໜອງໄດ້ບໍ່ ອັນນີ້ນະ. ຊອບແວບາງໂຕມັນບໍ່ຮູ້ຈັກຊ້ຳ ມັນບໍ່ຮູ້ຈັກຊ້ຳເນາະ. ອັນນີ້ນີ້ແປວ່າເປັນສິ່ງໜຶ່ງທີ່ວ່າເຮົາຄວນສຶກສາລົງຕື່ມ. ເຮົາຈະສະເໜີທ່ານຕໍ່ໄປ ໃຫ້ທ່ານໄປນັ້ນຕື່ມເນາະ. ໄດ້ເຮັດຫຼາຍຊີນາຣິໂອນະ ເພື່ອຕອບສະໜອງນະ. ຈັ່ງຊັ້ນທີ່ວ່າ ໂຄງການຕ່າງໆ ທີ່ວ່າດີແທ້ແມ່ນສູນຄົ້ນຄວ້າເລື່ອງນີ້ ເພາະວ່າ distribution ນີ້ເປັນວ່າບ່ອນທີ່ວ່າໄຟເສຍຫຼາຍ. ຖ້າເຮົາ distribution network ມັນດີ ໄຟເຮົາເສຍໜ້ອຍ ມັນມີການຕອບສະໜອງໄດ້ດີ ກໍແປວ່າເຮົາປະຢັດໄຟໄດ້ຫຼາຍເຕີບຊັ້ນເນາະ. ວິທີແກ້ໄຂມັນກໍມີ ເພາະທຸກສິ່ງທຸກຢ່າງ ເລື່ອງໄຟຟ້າມັນມີວິທີແກ້ໄຂ. ດິສັນຖືວ່ານີ້ສະເໜີທ່ານຕົວຢ່າງທີ່ສຸດຕົວເຮັດ ກໍຄືສະເໜີມັນກໍຢາກຍາວ ດີແທ້ກໍຕ້ອງເຮັດຟີເດີ ເປັນຟີເດີໄປ ສະຖານີ ແລະ ຟີເດີ ເປັນຟີເດີໄປ ແລ້ວກໍຄືຢູ່ນີ້ມັນນັກວິສະວະກອນເປັນຜູ້ approve ວ່າຊັ້ນເຖາະໄປ ເປັນຜູ້ໄລ່ ແລະ ເປັນຜູ້ approve ເນາະ. ແລ້ວເຂົາກໍຊິຊ່ວຍກັນຢູ່ໃນທີມນັກຊ່ຽວຊານ. ເຮົາກໍຄວນໃຫ້ມີຫັ້ນແຫຼະໄປ ເພາະວ່າແຕ່ນັ້ນ ເມື່ອເຮົາໄລ່ແລ້ວ ແລ້ວມັນຈະຄືກັນໝົດນະ ວິທີໄລ່ນະ. ທີ່ນັ້ນວ່າ ຢູ່ນີ້ມັນມີ expert ເລື່ອງ distribution ມີ expert ເລື່ອງ transient stability expert protection ເລື່ອງ distribution expert ເລື່ອງ protection ເລື່ອງ network expert ເລື່ອງ optimization ເລື່ອງ ອັນນ່າ ຜະລິດພະລັງງານໄຟຟ້າ ເຂົາເຈົ້າຈະເຮັດຮ່ວມກັນເນາະ. ເຮັດຮ່ວມກັນແລ້ວເບິ່ງລວມວ່າເອົາໂຕນີ້ເຂົ້າໃນຕາຂ່າຍ ອັນນ່າ medium voltage ມັນຈະລົບກວນບໍ່ high voltage ໃນອັນນ່າ ໂຄງການທີ່ອັນນ່າ ປະເທດລາວກຳລັງຈະພັດທະນາ ກໍແນ່ນອນເຮົາຕ້ອງໄດ້ສຶກສາລົງເລິກ ເພາະ network ເຮົາມັນນ້ອຍຫຼາຍ ເຂົາຮ້ອງວ່າ weak network ຜູ້ໃດເຂົ້າໃຈພາສານີ້ ເປັນພາສາເຕັກນິກ weak network short circuit ມັນນ້ອຍ ເຂື່ອນນ້ອຍຫຍັງ ອັນນ່າ ເຂື່ອນມັນສ່ວນຫຼາຍມັນ run of river feeder low ເຂົາຮ້ອງວ່ານ້ຳລົ້ນ ມັນບໍ່ແມ່ນມີ reservoir ມັນບໍ່ມີ inertie ເນາະ. ຈັ່ງຊັ້ນນີ້ມັນຕ່ຳເດ້ inertie ມັນກໍຕ່ຳ. ຄັນເຂື່ອນມີ reservoir ມັນກໍ ເຂື່ອນສູງ ມັນກໍມີ inertie ສູງ ມັນກໍ support ໄດ້ ກໍຄືບໍ່ຕ່າງຫຍັງ analogy ກັບນ້ຳປະປາ. ຄັນມັນຕ່ຳ ນ້ຳປະປາບໍ່ມີໂຕຊູ ມັນກໍ pressure ມັນຕ່ຳ ກໍເພື່ອມັນກໍໄຫຼໄປຕາມນັ້ນຫັ້ນແຫຼະ ກໍບໍ່ຕ່າງຫຍັງກັບພະລັງງານໄຟຟ້າ ຄັນເຮົາເຮັດນະ. ເອົາ ແລະ ຂໍໃຫ້ທ່ານໄປສຶກສາເບິ່ງ ກໍມີຫຍັງກໍນະ ຊ່ວຍກັນນະ ເພາະມັນຫຼາຍໂຄງການ ເບິ່ງຊົງອັນວິທະຍາໄລເນາະ ຂໍ້ມູນພື້ນຖານຫຍັງຕ່າງໆ ເຮັດແນວໃດເພື່ອໃຫ້ມັນຫຼຸດລົງນະ 100 ຫຼັກບໍ 50 ຫຼັກບໍ ມັນຫຍັງຫຼຸດລົງນະ. ອັນນີ້ມັນການຄິດໄລ່ສ່ວນຕົວນະ ຈະເບິ່ງວ່າເຖິງການສູນເສຍຂອງມັນນະ. ແຜນຜັງເສັ້ນດຽວ ອ້າງອີງກ່ຽວກັບເລື່ອງການຄິດໄລ່ 110 ຫຼັກໃນ 200 ຫຼັກ ເຮົາເອົາໂລດເຂົ້າຫຍັງ ເຮົາຈະຢາຍໂລດນັ້ນ ຍັງເວົ້າເຖິງໂລດທີ່ໂລດ normal ໂລດ ບໍ່ມີແມ່ນໂລດຂອງ EV charging ອັນນີ້ນະ ຍັງບໍ່ໄດ້ເວົ້າອັນນີ້ນະເນາະ ຍັງບໍ່ໄດ້ເວົ້າເຖິງ PV ຢູ່ຫຼັງຄາເຮືອນ PV ຢູ່ຫຼັງຄາເຮືອນອາດຈະຫຼາຍໃນອະນາຄົດ ຄືຫຼາຍປະເທດນັ້ນແຫຼະ ແຕ່ມັນກໍມີຂອບເຂດມັນທຸກສິ່ງທຸກຢ່າງ ເພາະຍາມຝົນມາມັນກໍຖືກໝົດທຸກຄົນເດ້ ຖືກເຖິງອັນນ່າ ບ່ອນຜະລິດອັນໂຊລາໂຕໃຫຍ່ຫຼືໂຕນ້ອຍມັນອັນດຽວກັນໝົດເດ້ ເພາະວ່າມີໝອກມີຝົນເນາະ ບ້ານເຮົາ. ທີ່ຊັ້ນວ່າສຶກສາອັນນັ້ນລົງເລິກມັນຈຳເປັນ. ເອົາ ອັນນີ້ໃຫ້ທ່ານເບິ່ງຕໍ່ວິທີເຮັດ ໜຶ່ງ ສອງ ສາມ ສີ່ ຫ້າ ຈົນເຖິງໂຕສຸດທ້າຍນີ້ ການຄິດໄລ່ນີ້ ເຮົາຈະຈົບຢູ່ແຕ່ RMS ເນາະ ທີ່ວ່າເຂົາຮ້ອງວ່າ phasor. ໃນເມືອງລາວນີ້ ເຮົາຈຳເປັນຕ້ອງສ້າງນັກຊ່ຽວຊານ EMT ເລື່ອງ transient stability ນີ້ໃຫ້ໄດ້ໄວໂດຍແຮງໄດ້ ເພາະຍ້ອນເຮົາເອົາໂຕນີ້ເຂົ້າ ເອົາລົດໄຟຟ້າເຂົ້າ ເອົາ PV ຫຼັງຄາເຮືອນເຂົ້າ ເອົາເຂື່ອນນ້ອຍເຂົ້າ ເອົາ PV ຂະໜາດກາງເຂົ້າ ຂະໜາດໃຫຍ່ເຂົ້າ ຈຳເປັນ ເພາະໂຕນີ້ມັນ electromagnetic transient ເຮົາເວົ້າເຖິງເລື່ອງ electronic power ເດ້ power electronic. ຈຶ່ງຊັ້ນໄດ້ວ່າໄຟຟ້າລາວກໍຄືສະເໜີແມ່ນອັນຈຳເປັນ ຈຶ່ງຊັ້ນ. ແລ້ວບັດນີ້ຄືເອົາພະລັງງານ ຍົກຕົວຢ່າງເຂົ້າ ຄືເຂື່ອນນ້ອຍເຂົ້າ ແລ້ວເອົາເຂົ້າແລ້ວກໍຍັງມີບັນຫາຢູ່ເດ້. ກໍມີແຕ່ບາງບັນຫາທີ່ໄດ້ເວົ້າກັນ ແລ້ວກໍເອົາມາເວົ້າຢູ່ໃນນີ້ ເພື່ອເຮັດແນວໃດຈະແກ້ໄຂເນາະ ເພື່ອໄຟທີ່ຜະລິດມັນສົ່ງເຂົ້າບໍ່ໄດ້ ມັນ overload ມັນເຮັດ over voltage ກໍຈຳເປັນໄດ້ຫຼຸດລົງ ກໍເພື່ອພະລັງ factor ທີ່ໄລ່ມາມັນກໍບໍ່ໄດ້ເນາະ ເຫັນບໍ່? ອັນນີ້ກໍກໍລະນີທີ່ສຳຄັນນະ ຜູ້ຜະລິດຢາກຜະລິດ ແຕ່ຜະລິດບໍ່ໄດ້ ມັນກໍອາດຈຳເປັນນະ ໄຟມັນກໍວ່າເຮົາກໍຜະລິດຕາມຄວາມຕ້ອງການ ກໍເພື່ອເຮົາໄລ່ບໍ່ຖືກ. ແຕ່ຄັນຢູ່ໃນກໍລະນີ take or pay ຜູ້ຂາຍມັນກໍໄດ້ກຳໄລຕະຫຼອດແຫຼະ ແຕ່ຜູ້ຊື້ນີ້ຕິ ອັນນ່າ ເອົາໄປຈ່າຍຕໍ່ ໄປຂາຍຕໍ່ນີ້ຕິ ມັນໄດ້ໄຟໜ້ອຍແລ້ວມັນກໍນັ້ນ. ບັດນີ້ take and pay ກໍຄືກັນ ບັດຜູ້ລົງທຶນກໍມີບັນຫາ. ຈຶ່ງຊັ້ນວ່າ ອັນນ່າ ຕ້ອງໃຫ້ສອງຝ່າຍນີ້ເບິ່ງ ຈຶ່ງຊັ້ນສະເໜີໃຫ້ວ່າ ໂອເຄ ເອົາມີສູນຄົ້ນຄວ້າແກ້ໄຂບັນຫາໂຕນີ້ ເພາະວ່າຜູ້ລົງທຶນກໍ ການລົງທຶນບໍ່ແມ່ນນ້ອຍໆເນາະ ອັນນ່າ ເວົ້າຄວາມຈິງ 2,000 ເມກາວັດ ໄລ່ແລ້ວກໍປະມານ 1,000 ລ້ານພຸ້ນເດ້ 1,000 ລ້ານ ຄັນເອົາມາສ້າງເລື່ອງນັກຊ່ຽວຊານໜ້ອຍດຽວ ເປັນທຶນຄົ້ນຄວ້າ ສູນຄົ້ນຄວ້າ ອັນນີ້ກໍໄດ້ສະເໜີແລ້ວ. ມັນ ມັນບໍ່ໄດ້ເສຍເງິນຫຼາຍປານໃດ ສູນຄົ້ນຄວ້າເນາະ ຈັ່ງຊັ້ນ. ເອົາ ຈະຂໍຝາກຝັງບົດຮຽນໂຕນີ້ໃຫ້ບັນດາອາຈານວິທະຍາໄລຢູ່ປະເທດລາວ ໂດຍສະເພາະ Electrical Engineering ເນາະ ໄປສຶກສາຊ່ວຍໄຟຟ້າລາວ ແລ້ວກໍຮ່ວມກັນ ເພາະວ່າຄົນລາວກໍຢູ່ທາງເໜືອທາງໃຕ້ ຫຍັງ ກໍສ້າງສູນຄົ້ນຄວ້າໄດ້ກໍດີ ໄວເທົ່າໃດມັນກໍແກ້ໄຂບັນຫາເລື່ອງ loss ເລື່ອງຫຍັງຕ່າງໆນີ້. ມາຮອດນີ້ກໍຖືວ່າເປັນບົດຮຽນໜຶ່ງທີ່ວ່າຕົວເອງຖອດຖອນໃຫ້ ແລະກໍເລື່ອງຄືເວົ້າຫັ້ນແຫຼະ Planck factor ຖ້າເຮົາຜະລິດບໍ່ໄດ້ ເຮົາກໍແນ່ນອນ ຈາກ 18 ທີ່ວ່າມີແສງຕາເວັນ ພັດບໍ່ມີ ເພາະເຮົາຜະລິດບໍ່ໄດ້ ເຮົາໄດ້ແຕ່ 6% ກໍແນ່ນອນ ຜູ້ລົງທຶນມັນເຈ້ງລູກດຽວ ຊັ້ນເອົາໄປ 6% ເນາະ 30 ປີ 40 ປີ ມັນກໍວ່າ payback ມັນກໍບໍ່ໄດ້ເດ້ ເຫັນບໍ່? ກໍຈັ່ງຊັ້ນ ເອີ້ນວ່າເຮັດແນວໃດ ຕ້ອງໃຫ້ມັນທຸກຝ່າຍໄດ້ຜົນປະໂຫຍດ ແລະໃຫ້ຕາຂ່າຍມັນດີ. ອັນນີ້ໄດ້ໄລ່ມາແລ້ວແຫຼະ ມັນໄລ່ມາແລ້ວກໍບໍ່ໄດ້ແຕກຕ່າງຫຍັງປານໃດ ຄັນເຮົາສືບຕໍ່ເຮັດຕໍ່ໄປ ໂດຍວ່າບໍ່ເບິ່ງ ເຮັດ study ລົງເລິກນະ ແຕ່ເຮົາກໍຕ້ອງໄດ້ມີບັນຫາທີ່ຈຳເປັນໄດ້ແກ້ໄຂ. ເອົາ ມາຮອດນີ້ກໍຖືວ່າເວລາສົມມາສົມຄວນແລ້ວ ແລ້ວກໍຂໍຂອບໃຈ. ຄັນມີໂອກາດກໍຊິໃຫ້ຕື່ມ ກໍແນ່ນອນຕ້ອງໃຫ້ແບບວ່າກະແຈກກະຈາຍ ມັນຜົນກໍບໍ່ໄດ້ດອກ ເພາະວ່າຜູ້ທີ່ຊິສົ່ງໃຫ້ ຊິສົ່ງບາດດຽວມັນເປັນບໍ່ໄດ້ ເພາະໃຊ້ເວລາຕັ້ງຫຼາຍປີຄົ້ນຄວ້າມາ ຈຶ່ງຮູ້ຈັກ. ຢູ່ນີ້ມັນກໍເບິ່ງສະພາບເຂົາເຈົ້າເຮັດຢູ່. ມາຮອດນີ້ກໍຖືວ່າສິ່ງສຳຄັນທີ່ຄວນຈື່ເນາະ ໜຶ່ງ ເລືອກ 5 ເມກາວັດ ເຫັນບໍ່? ບໍ່ມີການສຶກສາ ເຮົາກໍມີບັນຫາເນາະ ແບບຈຳລອງໂລດ ເຮົາກໍຕ້ອງໄດ້ນັ້ນ ບໍ່ໄດ້ລວມການສູນເສຍຫຍັງຕ່າງໆ ກໍຕ້ອງໄດ້ເບິ່ງເລື່ອງ PPA ເລື່ອງຫຍັງ ເລື່ອງໂຄງການ EPC ຫຍັງຕ່າງໆ. ຈຸດປະສົງຕົວທີຫົກແມ່ນ EPC ນີ້ Engineering Procurement Construction ນີ້ ຕ້ອງເຮັດວຽກນຳກັນນະ ຈະລະຫວ່າງຜູ້ສ້າງໂຄງການ ແລ້ວກໍ utility ເນາະ ຈະເຮັດວຽກນຳກັນ ແລະ ສອງຝ່າຍມັນສຶກສານຳກັນ ວ່າຄັນໂຄງການເປັນໄປບໍ່ໄດ້ ກໍຈຳເປັນໄດ້ເຍື່ອນເວລາ ແລ້ວກໍເອົາເຂົ້າໃນໂອກາດຕໍ່ໄປພຸ້ນ. ເມືອງລາວປັດຈຸບັນນີ້ບໍ່ມີອັນນາ EPCIM ຫຼືວ່າບໍ່ມີ EMT ເນາະ. ໂຄງການດັ່ງກ່າວນີ້ມັນຕ້ອງການ EMT ເນາະ Electromagnetic Transient ເພື່ອໄລ່ເລື່ອງສະຖຽນລະພາບ ເລື່ອງຫຍັງລວມເລີຍເດ້. ເຮົາຈະຖືເບົາມັນ ໂຕນີ້ມັນບໍ່ໄດ້ ເພາະວ່າມັນມີຄວາມຈຳເປັນ ມັນໂຕ DIgSILENT ຫຼືວ່າ PSSE ຫຼືວ່າ SIMSTAR ຫຍັງກໍໄດ້ ເລື່ອງອັນນີ້ມັນບໍ່ພໍເນາະ. ຈັ່ງຊັ້ນມັນບໍ່ພໍກໍຈຳເປັນໄດ້ສ້າງພະນັກງານ ນັກຊ່ຽວຊານໂຕນີ້ຕື່ມ ເພື່ອມາເບິ່ງ ເພາະໂຕນີ້ມັນ ເຮົາກໍຮູ້ຈັກວ່າມັນມີຜົນກະທົບເລື່ອງ ໂດຍສະເພາະແມ່ນເລື່ອງ power electronic power electronic ຢູ່ນີ້ມັນບໍ່ໄດ້ເຫັນເນາະ ແຕ່ດຽວນີ້ມັນຈະເຫັນດີກວ່າ. ເອົາ ຂໍຂອບໃຈເດີ ແປ ຖືວ່າການແລກປ່ຽນອັນທີ່ວັນທີ 15 ເດືອນ July ກັບວັນທີ 3 ເດືອນ August ນັ້ນກໍເປັນການແລກປ່ຽນທີ່ທຸກຄົນເຂົ້າໃຈຫັ້ນແຫຼະ ແຕ່ກໍຕ້ອງເອົາໄປແກ້ໄຂ ເພື່ອຕຽມພັດທະນາໃຫ້ດີຂຶ້ນຕາມຕົວເອງຄິດ. ເວົ້າສະຫຼຸບແລ້ວ ແລ້ວກໍເພື່ອເຮັດຫຍັງກໍຢ່ານະ ຢູ່ນີ້ແມ່ນ study ກໍຄືເວົ້າເນາະ ເວົ້າແລ້ວກໍເວົ້າອີກ study ໃຫ້ໄດ້ 80% ເລື່ອງ planification ໃຫ້ໄດ້ 20% study ຕ້ອງແມ່ນນັກວິສະວະກອນ ແລະແມ່ນ expert ເປັນຜູ້ເຮັດ ແລະເລື່ອງ planification ແມ່ນບໍລິຫານ ກໍເບິ່ງການພັດທະນາເນາະ ເປັນຜູ້ເຮັດ. ຢູ່ນີ້ມັນຈະເປັນແບບຊັ້ນ ແລ້ວກໍຢູ່ນີ້ແມ່ນໜ້າທີ່ຮັບຜິດຊອບຂອງນັກວິສະວະກອນຜູ້ເຮັດ study ເປັນຜູ້ແບກຫາບໜ້າທີ່ຮັບຜິດຊອບ ຄວາມຮັບຜິດຊອບສູງສຸດ, ບໍ່ແມ່ນເປັນເອົາ 10 ເອົາຜູ້ເຮັດໄດ້ສອງສາມຄົນກໍໄດ້ລະ. ແຕ່ລະໂຄງການຈະປ່ຽນກັນເຮັດໃຫ້ທຸກຄົນໄດ້ເນາະ. ເອົາ ຂໍຂອບໃຈ ແລ້ວກະພໍ້ກັນໃໝ່ໃນໂອກາດບໍ່ດົນ. ຜູ້ໃດມີຄຳຖາມກໍໃຫ້ຖາມມາ ຖາມມາ ຄັນມີຄຳຖາມຕົວຈິງແຮ່ງດີ ຂຽນຄຳຖາມຕົວຈິງມາ ກະມີໂອກາດກະຊິເຮັດສົ່ງໃຫ້ ຢ້ານວ່າ ໂອເຄ ໂຕນີ້ມັນເປັນໄປບໍ່ໄດ້ເດີ ກະຄວນເບິ່ງລົງເລິກ ມັນຂາດ study ໂຕນີ້ ຂາດ study ໂຕນັ້ນ ກໍຄືໄດ້ສະເໜີມາລະ study ມັນຈະຄືກັນໝົດເນາະ ບໍ່ຕ່າງຫຍັງ ມັນຈະຄືກັນໝົດ. ຈຶ່ງຊັ້ນຖືວ່າ ໃນຂັ້ນຕໍ່ໄປ ຜູ້ໃດມີຄຳຖາມແບບບໍ່ໃຫ້ອາຍນະ ຄືເວົ້າຫັ້ນລະໄປ ເພາະວ່າຕົວເອງກະເຮັດໄດ້ກໍຍ້ອນໄປບຳນານແຕ່ທ້າຍປີ 2021 ມາ. ຄັນຊັ້ນກໍຫົວໜ້າກັບບໍລິສັດເກົ່າມັນກໍຫ້າມລູກດຽວແລ້ວ ເຈົ້າຊິເຮັດແນວໃດ? ເຂົາຫ້າມບໍ່ໃຫ້ເຮັດ ເຮົາກໍເຮັດບໍ່ໄດ້ ເຮົາເປັນພະນັກງານເຂົາເນາະ ລູກນ້ອງເຂົາ. ສະໄໝຜ່ານມາ ທັງໆທີ່ເປັນຜູ້ຮັບຜິດຊອບ Director Department ກໍຍັງເຮັດບໍ່ໄດ້ ເຮົາຈະນັ້ນບໍ່ໄດ້ ເຮົາຊື່ສັດ ເຮົາກໍໄປເຮັດວຽກໃຫ້ເຂົາ. ດຽວນີ້ສາມາດເຮັດໄດ້. ເອົາ ຂໍຂອບໃຈ.